ຂໍຮຽນທ່ານ ປ.ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດທີ່ຖືຢ່າງສູງ, ບັນດາທ່ານຄະນະປະທານກອງປະຊຸມ, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານແຂກທີ່ມີກຽດ ທີ່ຮັກແພງທັງຫຼາຍ, ຕາງໜ້າລັດຖະບານ, ຂ້າພະເຈົ້າຂໍສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ການປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ ແລະ ບັນດາທ່ານສະມາຊິກສະພາແຫ່ງຊາດ ຕໍ່ການລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 5 ປີ ຄັ້ງທີ 9 ແລະ ແຜນປີ 2025, ທິດທາງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແລະ ແຜນປີ 2026. ຄຳເຫັນຂອງບັນດາທ່ານທີ່ປະກອບໃສ່ເອກະສານຕ່າງໆຂອງລັດຖະບານ ແມ່ນສຸດທີ່ມີຄວາມໝາຍສຳຄັນ, ເຕັມໄປດ້ວຍຄວາມຈິງໃຈ ແລະ ສ້າງສັນ, ກົງໄປກົງມາ, ເຊິ່ງສ່ອງແສງໃຫ້ເຫັນເຖິງຄວາມເອົາໃຈໃສ່, ຄວາມເປັນຫ່ວງເປັນໃຍອັນໃຫຍ່ຫຼວງຕໍ່ຜົນປະໂຫຍດຂອງປະເທດຊາດ, ສະແດງໃຫ້ເຫັນເຖິງຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງຂອງຕົນ ໃນນາມເປັນຕົວແທນຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ, ເພື່ອເປັນບ່ອນອີງໃຫ້ລັດຖະບານຊຸດທີ 9 ນີ້ໄດ້ສືບຕໍ່ປະຕິບັດໜ້າທີ່ວຽກງານຂອງຕົນໃຫ້ສຳເລັດ ແລະ ລັດຖະບານຈະນຳເອົາຄຳຄິດຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ໄປຄົ້ນຄວ້າປັບປຸງ ແລະ ຈັດຕັ້ງປະຕິບັດໃຫ້ສົມບູນ ແລະ ເປັນຮູບປະທຳຍິ່ງຂຶ້ນ. ສຳລັບຄຳຖາມເຈາະຈີ້ມຂອງຄະນະປະຈຳສະພາແຫ່ງຊາດ ກໍຄືສະມາຊິກສະພາແຫ່ງຊາດ ຕາມແຈ້ງການສະບັບເລກທີ 425 ລົງວັນທີ 11 ພະຈິກ 2025 ທີ່ສະເໜີຂ້າພະເຈົ້າ ແລະ ສະມາຊິກລັດຖະບານຈຳນວນໜຶ່ງ ກໍຄືບັນດາກະຊວງທີ່ກ່ຽວຂ້ອງ ຊີ້ແຈງກ່ຽວກັບວຽກງານຂອງລັດຖະບານຕໍ່ກອງປະຊຸມສະໄໝສາມັນຂອງສະພາແຫ່ງຊາດໃນຄັ້ງນີ້. ຂ້າພະເຈົ້າໄດ້ຮັບຫ້າຄຳຖາມ, ນອກຈາກນີ້ກໍມີຄຳຊັກຖາມຕໍ່ແຕ່ລະຂົງເຂດວຽກງານທີ່ຕິດພັນກັບເຈັດຂະແໜງການຕົ້ນຕໍ. ເຊິ່ງໃນພາກບ່າຍຂອງວັນນີ້ ແລະ ຕອນເຊົ້າຂອງມື້ນີ້, ບັນດາທ່ານລັດຖະມົນຕີກະຊວງກ່ຽວຂ້ອງ ແລະ ຜູ້ວ່າການທະນາຄານແຫ່ງ ສປປ ລາວ ກໍໄດ້ອະທິບາຍຊີ້ແຈງຕໍ່ຄຳຊັກຖາມເປັນສ່ວນຫຼາຍແລ້ວ. ຂ້າພະເຈົ້າໃນນາມຫົວໜ້າຄະນະລັດຖະບານ ກໍເຫັນດີເປັນເອກະພາບນຳບັນດາທ່ານສະມາຊິກລັດຖະບານ ແລະ ຫວັງວ່າບັນດາທ່ານສະມາຊິກສະພາແຫ່ງຊາດ ກໍເຫັນດີ ແລະ ເປັນເອກະພາບນຳສະມາຊິກລັດຖະບານ ແລະ ມີຄວາມຮັບຮູ້ເຂົ້າໃຈສະພາບຄວາມເປັນຈິງ ແຕ່ລະບັນຫາທີ່ລັດຖະບານພວມພະຍາຍາມສຸມໃສ່ແກ້ໄຂໃຫ້ດີຂຶ້ນ. ສະນັ້ນ, ຂ້າພະເຈົ້າຂໍຖືໂອກາດນີ້ມີຄວາມເຫັນຕື່ມຈຳນວນໜຶ່ງ ເພື່ອອະທິບາຍຊີ້ແຈງຕໍ່ຫ້າຄຳຊັກຖາມຂອງສະພາແຫ່ງຊາດ ແລະ ຊີ້ແຈງຕໍ່ບັນຫາຈຳນວນໜຶ່ງທີ່ບັນດາທ່ານສະມາຊິກສະພາແຫ່ງຊາດໄດ້ມີຄວາມເຫັນສະເໜີຫຼາຍດັ່ງນີ້. ອັນທີໜຶ່ງ, ເພື່ອຮັບປະກັນໃຫ້ການບັນລຸເປົ້າໝາຍການເຕີບໂຕເສດຖະກິດມະຫາພາກ ແລະ ບັນດາຄາດໝາຍການພັດທະນາຂອງຂະແໜງການຕ່າງໆ ປະຈຳປີ 2025 ຕາມມະຕິຂອງກອງປະຊຸມສະພາແຫ່ງຊາດ ສະບັບເລກທີ 169 ວັນທີ 26 ມິຖຸນາ 2025 ລັດຖະບານຈະມີກົນໄກ, ວິທີການ ແລະ ມາດຕະການຈັດຕັ້ງປະຕິບັດຄືແນວໃດ? ໂດຍສະເພາະການສ້ອມແປງເສັ້ນທາງທີ່ເປ່ເພ, ການຟື້ນຟູຜົນກະທົບຈາກໄພທຳມະຊາດ, ການກະກຽມລະດູແລ້ງ. ເພື່ອສືບຕໍ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ ແລະ ແຜນເງິນຕາ 2025 ກໍຄືການປະຕິບັດບັນດາຄາດໝາຍຕ່າງໆ ທີ່ສະພາແຫ່ງຊາດໄດ້ຮັບຮອງເອົານັ້ນ, ລັດຖະບານຈະສືບຕໍ່ປະຕິບັດ 12 ແຜນວຽກຈຸດສຸມ ແລະ ຫົກມາດຕະການ ແລະ ບັນດາມາດຕະການໃນ 6 ເດືອນທ້າຍປີ 2025 ຕາມມະຕິຕົກລົງເລກທີ 169 ຂອງສະພາແຫ່ງຊາດ. ພ້ອມນີ້ ຂ້າພະເຈົ້າກໍຂໍຢືນຢັນບັນດາໜ້າວຽກຈຸດສຸມ ແລະ ສຳຄັນຈຳນວນໜຶ່ງທີ່ກຳລັງຈັດຕັ້ງປະຕິບັດ ແລະ ຈະສືບຕໍ່ປະຕິບັດຮອດທ້າຍປີ 2025 ດັ່ງນີ້. ໜຶ່ງ, ສືບຕໍ່ຮັບປະກັນໃຫ້ສະຖຽນລະພາບທາງດ້ານເສດຖະກິດມະຫາພາກ ໂດຍສຸມໃສ່ແກ້ໄຂປະຕິບັດນະໂຍບາຍຄຸ້ມຄອງເງິນຕາ, ອັດຕາແລກປ່ຽນແບບຮັດກຸມ, ເປັນຕົ້ນແມ່ນຮັກສາສະຖຽນລະພາບຂອງເງິນກີບ, ຄວບຄຸມອັດຕາເງິນເຟີ້, ຄຸ້ມຄອງລາຄາສິນຄ້າ ແລະ ສືບຕໍ່ແກ້ໄຂໜີ້ສິນສາທາລະນະ. ໄປພ້ອມໆກັບການປັບປຸງການໂຄສະນາເຜີຍແຜ່ປະຊາສຳພັນໃຫ້ສັງຄົມເປັນປົກກະຕິ ເພື່ອປ້ອງກັນການຜັນຜວນຂອງອັດຕາເງິນເຟີ້, ປັບປຸງ ລະບົບການເງິນແບບລວມສູນ ແລະ ສ້າງໂຄງລ່າງດິຈິຕອລຂອງລະບົບທະນາຄານ ເພື່ອກະຕຸ້ນການເຂົ້າເຖິງສິນເຊື່ອ. ສອງ ແມ່ນສືບຕໍ່ປະຕິບັດນະໂຍບາຍການເງິນ ໂດຍປັບປຸງປະສິດທິພາບໃນການເກັບລາຍຮັບພາສີອາກອນ ໂດຍຜ່ານລະບົບແບບດິຈິຕອລ ແລະ ການບັງຄັບໃຊ້ໃຫ້ດີຂຶ້ນ, ຈຳກັດການຈ່າຍງົບປະມານຂອງລັດໃນວຽກບໍ່ຈຳເປັນຮີບດ່ວນ ເພື່ອຮັກສາອັດຕາການຂາດດຸນງົບປະມານຕາມຄາດໝາຍທີ່ສະພາໄດ້ຮັບຮອງ, ເພື່ອຮັບປະກັນບໍ່ສ້າງໜີ້ສິນເພີ່ມເຕີມຕື່ມອີກ, ໃຫ້ບຸລິມະສິດການລົງທຶນ ໂດຍສະເພາະການລົງທຶນພື້ນຖານໂຄງລ່າງ ເປັນຕົ້ນແມ່ນການສຸມໃສ່ສ້ອມແປງຖະໜົນຫົນທາງທີ່ເປ່ເພ, ໂດຍສະເພາະແມ່ນບັນດາເສັ້ນທາງສາຍຫຼັກ, ເສັ້ນທາງຫຼວງແຫ່ງຊາດທີ່ເຊື່ອມຈອດກັບບັນດາທ້ອງຖິ່ນ, ກັບບັນດາປະເທດເພື່ອນບ້ານ. ປັບປຸງການສຶກສາ, ຮັກສາສຸຂະພາບ ແລະ ການປິ່ນປົວ, ສືບຕໍ່ຄົ້ນຄວ້າ, ປັບປຸງ ແລະ ກຽມພ້ອມໃນການປັບດັດຊະນີເງິນເດືອນ, ເງິນນະໂຍບາຍ, ເງິນອຸດໜູນຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ, ຄູອາຈານ ແລະ ພະນັກງານບຳນານ ເພື່ອໃຫ້ໄດ້ຈັດຕັ້ງປະຕິບັດໃນເດືອນ 1 2026. ສາມ ແມ່ນສືບຕໍ່ພັດທະນາດ້ານພະລັງງານ, ຄຸ້ມຄອງການນຳໃຊ້ຊັບພະຍາກອນທຳມະຊາດໃຫ້ເກີດຜົນປະໂຫຍດສູງສຸດ ແລະ ຍືນຍົງ. ສີ່ ແມ່ນຊຸກຍູ້ສົ່ງເສີມການລົງທຶນຂອງພາກເອກະຊົນພາຍໃນ ແລະ ຕ່າງປະເທດ ໂດຍສ້າງບັນຍາກາດການລົງທຶນໃຫ້ດີກວ່າເກົ່າ, ພ້ອມທັງກວດກາ ແລະ ຄຸ້ມຄອງການລົງທຶນຂອງພາກເອກະຊົນ ທີ່ລັດຖະບານໄດ້ອະນຸມັດຜ່ານມາແລ້ວ ໃຫ້ໄປຕາມສັນຍາ ແລະ ມີຄຸນນະພາບສູງຂຶ້ນ, ໂດຍປັບປຸງນິຕິກຳພາຍໃຕ້ກົດໝາຍ ເປັນຕົ້ນແມ່ນກ່ຽວກັບການເຊົ່າສຳປະທານທີ່ດິນຂອງລັດ ເພື່ອເປັນບ່ອນອີງໃນການປະຕິບັດໃຫ້ສະດວກງ່າຍດາຍຂຶ້ນ. ຜ່ານມາກໍໄດ້ສະເໜີຮ່າງລັດຖະບັນຍັດວ່າດ້ວຍການເຊົ່າ ແລະ ສຳປະທານທີ່ດິນຂອງລັດ ເຖິງຫ້ອງວ່າການປະທານປະເທດ ເພື່ອນຳສະເໜີປະທານປະເທດລົງລາຍເຊັນໃນຕໍ່ໜ້າ. ອັນທີຫ້າ ແມ່ນຊຸກຍູ້ສົ່ງເສີມການຜະລິດພາຍໃນ ໃຫ້ມີຜະລິດຕະພັນໃຫ້ກຸ້ມຕົນເອງຫຼາຍຂຶ້ນ ແລະ ກ້າວໄປເຖິງການສົ່ງອອກ. ພ້ອມກັນນັ້ນກໍຈຳກັດການນຳເຂົ້າສິນຄ້າທີ່ພາຍໃນພວກເຮົາຜະລິດໄດ້ໃຫ້ພຽງພໍ. ຫົກ ຍູ້ແຮງການເຊື່ອມຕໍ່, ເຊື່ອມຈອດ ແລະ ເຊື່ອມໂຍງກັບພາກພື້ນ ແລະ ສາກົນ, ໂດຍຊຸກຍູ້ສົ່ງເສີມການຂົນສົ່ງຜ່ານທາງລົດໄຟລາວ-ຈີນ ໃຫ້ເປັນສູນກາງການຂົນສົ່ງຂອງພາກພື້ນ, ດ້ວຍການປັບປຸງ ແລະ ສ້າງນິຕິກຳຮັບຮອງທີ່ກ່ຽວຂ້ອງ, ປະຕິບັດກົນໄກການບໍລິການຜ່ານແດນທີ່ສະດວກ, ວ່ອງໄວ, ປະຢັດ, ໂປ່ງໃສ ແລະ ສາມາດກວດສອບໄດ້. ພ້ອມທັງສົ່ງເສີມການຜະລິດສິນຄ້າເພື່ອສົ່ງອອກຕາມແນວທາງການຂົນສົ່ງໃຫ້ຫຼາຍຂຶ້ນ, ເຊື່ອມໂຍງຢ່າງເລິກເຊິ່ງໃນຂອບເຂດການຮ່ວມມືຂອງອາຊຽນ, ອາເຊັບ, GMS ແລະ ອື່ນໆ. ເຈັດ ແມ່ນສືບຕໍ່ສົ່ງເສີມການພັດທະນາການທ່ອງທ່ຽວ ແລະ ການບໍລິການໃຫ້ແຂງແຮງກວ່າເກົ່າ, ໂດຍສືບຕໍ່ລະດົມທຶນຈາກຫຼາຍແຫຼ່ງທຶນເຂົ້າໃນການປັບປຸງກໍ່ສ້າງພື້ນຖານໂຄງລ່າງ ເພື່ອຮັບໃຊ້ການທ່ອງທ່ຽວ ເຊັ່ນ ເສັ້ນທາງເຂົ້າເຖິງແຫຼ່ງທ່ອງທ່ຽວ, ທາງລົດໄຟ, ລົດໂດຍສານ, ການບໍລິການການບິນ, ສະໜາມບິນ, ທີ່ພັກເຊົາ ແລະ ສົ່ງເສີມດ້ານດິຈິຕອລ. ພ້ອມນັ້ນກໍພັດທະນາຊັບພະຍາກອນມະນຸດເນາະ ເພື່ອຕອບສະໜອງແຮງງານ ເພື່ອຕອບສະໜອງຄວາມຕ້ອງການຂອງຕະຫຼາດແຮງງານ ໂດຍສືບຕໍ່ລົງທຶນເຂົ້າໃນການປະຕິຮູບການສຶກສາວິຊາຊີບ ໃຫ້ສອດຄ່ອງກັບຄວາມຕ້ອງການຂອງການພັດທະນາເສດຖະກິດສັງຄົມ. ຂະຫຍາຍຄວາມຮູ້ດ້ານດິຈິຕອລ ແລະ ການຝຶກອົບຮົມສ້າງທັກສະຄວາມຮູ້ດ້ານໄອທີ ເພື່ອເພີ່ມປະສິດທິຜົນ ແລະ ປະສິດທິພາບໃນການດຳເນີນທຸລະກິດ, ການຜະລິດ ແລະ ການບໍລິການ. ແປດ ກ່ຽວກັບການກໍ່ສ້າງເສັ້ນທາງ ແລະ ສ້ອມແປງເສັ້ນທາງທີ່ເປ່ເພ, ລັດຖະບານຈະສຸມໃສ່ຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິ 165 ຂອງສະພາແຫ່ງຊາດ ກ່ຽວກັບການສົ່ງເສີມ ແລະ ປັບປຸງເສັ້ນທາງໃນໄລຍະໃໝ່. ລັດຖະບານກໍໄດ້ອອກມະຕິເລກທີ 10, ກະຊວງໂຍທາທິການຂົນສົ່ງກໍໄດ້ອອກແຈ້ງການເລກທີ 24370 ລົງວັນທີ 10 ຕຸລາ 2025 ໂດຍມອບໃຫ້ນະຄອນຫຼວງ ແລະ ບັນດາແຂວງເປັນຜູ້ຈັດບຸລິມະສິດ ແລະ ປະຕິບັດວຽກງານດັ່ງກ່າວ ໂດຍເລັງໃສ່ຈັດລຽງບຸລິມະສິດແມ່ນທາງຫຼວງແຫ່ງຊາດມີ 15 ເສັ້ນ ແລະ ກໍມີ 28 ຕອນທາງ. ສຳລັບລັດຖະບານກໍຈະສຸມໃສ່ການຕິດຕາມການຈັດຕັ້ງປະຕິບັດຕາມບຸລິມະສິດທີ່ໄລ່ລຽງ, ເຊິ່ງມາຮອດປັດຈຸບັນ ຫຼາຍແຂວງກໍໄດ້ຄັດເລືອກຜູ້ຮັບເໝົາກໍ່ສ້າງ ແລະ ສ້ອມແປງໄປໄດ້ແລ້ວ. ສະນັ້ນຈຶ່ງສະເໜີກະຊວງ ນທຂ ບັນດາແຂວງ ແລະ ນະຄອນຫຼວງ ສຸມໃສ່ປະຕິບັດໃຫ້ສຳເລັດຕາມຄາດໝາຍທີ່ໄດ້ວາງໄວ້. ພ້ອມກັນນັ້ນກໍໄດ້ແຈ້ງມອບງົບປະມານກອງທຶນທາງໃຫ້ອົງການປົກຄອງທ້ອງຖິ່ນເປັນຜູ້ຈັດຕັ້ງປະຕິບັດ. ເກົ້າ, ສຳລັບການແກ້ໄຂບັນຫາຜົນກະທົບຈາກໄພພິບັດ, ລັດຖະບານຈະສືບຕໍ່ໃຫ້ການຊ່ວຍເຫຼືອສຸກເສີນ ເປັນຕົ້ນເຄື່ອງອຸປະໂພກບໍລິໂພກ ໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພທຳມະຊາດໃນຂອບເຂດທົ່ວປະເທດ. ຮີບຮ້ອນຈັດສັນ ແລະ ສະໜອງງົບປະມານແກ້ໄຂຟື້ນຟູສຸກເສີນໄພພິບັດ, ໂດຍສະເພາະແມ່ນໂຄງການຊົນລະປະທານ, ເສັ້ນທາງ, ໂຄງການນ້ຳລິນ ແລະ ອື່ນໆ. 10 ກ່ຽວກັບການກະກຽມແກ່ການຜະລິດລະດູແລ້ງ, ລັດຖະບານໄດ້ຊີ້ນຳ ແລະ ມອບໝາຍໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ເປັນໃຈກາງ ປະສານສົມທົບກັບພາກສ່ວນກ່ຽວຂ້ອງ ແລະ ອົງການປົກຄອງທ້ອງຖິ່ນ ກະກຽມຄວາມພ້ອມຮອບດ້ານໃຫ້ແກ່ການຜະລິດໃນລະດູແລ້ງ. ໃນນັ້ນແມ່ນໃຫ້ເອົາໃຈໃສ່ສ້ອມແປງຊົນລະປະທານ, ຈັກສູບນ້ຳ, ອະນາໄມຄອງຊົນລະປະທານ, ກະກຽມແນວພັນເຂົ້າ, ແນວພັນພືດໃຫ້ພຽງພໍ, ກະກຽມຝຸ່ນປຸ໋ຍ, ໂດຍເລັ່ງການສົ່ງເສີມການຜະລິດຕະພັນພາຍໃນ ແລະ ຄົ້ນຄວ້າ ແລະ ປະຕິບັດນະໂຍບາຍສິນເຊື່ອໃນອັດຕາດອກເບ້ຍທີ່ເໝາະສົມ ເພື່ອສະໜອງໃຫ້ຜູ້ປະກອບການຜະລິດ. ພ້ອມນັ້ນ ກໍຈັດສົ່ງພະນັກງານລາຊະການລົງຊ່ວຍຕົວຈິງຢູ່ບັນດາທ້ອງຖິ່ນ. 11 ແມ່ນສືບຕໍ່ເພີ່ມທະວີການບໍລິຫານ ແລະ ການບໍລິການດ້ວຍຄວາມໂປ່ງໃສຕາມກົດໝາຍ ແລະ ລະບຽບການ. ຫຼັກການທີ່ສະພາແຫ່ງຊາດໄດ້ຍົກຂຶ້ນ ໂດຍຜ່ານການກວດກາຕິດຕາມຂອງພາກສ່ວນທີ່ກ່ຽວຂ້ອງຢ່າງເປັນປົກກະຕິ ແລະ ປົກປ້ອງຜູ້ໃຫ້ຂ່າວ, ຜູ້ສະໜອງຂໍ້ມູນ, ພ້ອມທັງບັງຄັບປະຕິບັດຜົນການກວດກາ, ຜົນການກວດສອບໃນແຕ່ລະໄລຍະ. ສຳລັບມາດຕະການປະຕິບັດ, ໜຶ່ງ ແມ່ນຈະສຸມໃສ່ຈັດຕັ້ງປະຕິບັດແຜນວຽກ, ແຜນງານ, ໂຄງການທີ່ໄດ້ກຳນົດຕາມການແບ່ງຄວາມຮັບຜິດຊອບໃຫ້ບັນດາຂະແໜງການ ແລະ ທ້ອງຖິ່ນ. ສືບຕໍ່ຈັດສັນງົບປະມານຢ່າງເໝາະສົມ ແລະ ທັນການ, ທັງກຳນົດຄາດໝາຍເວລາຈັດຕັ້ງປະຕິບັດໃຫ້ຊັດເຈນ. ສອງ ແມ່ນສືບຕໍ່ຕິດຕາມໜ້າວຽກທີ່ເຄັ່ງຮ້ອນ, ເລັ່ງດ່ວນ ແລະ ວຽກທີ່ຕິດພັນກັບຄວາມຮັບຜິດຊອບຂອງຫຼາຍຂະແໜງການ, ໂດຍແກ້ໄຂໃຫ້ທັນການ, ເຊິ່ງໄດ້ແຕ່ງຕັ້ງຄະນະຮັບຜິດຊອບສະເພາະ, ໂດຍມອບໃຫ້ບັນດາທ່ານຮອງນາຍົກລັດຖະມົນຕີ ຜູ້ຊີ້ນຳແຕ່ລະຂົງເຂດວຽກງານເປັນຫົວໜ້າ. ສາມ ແມ່ນໄດ້ສືບຕໍ່ປະຕິບັດກົນໄກແບ່ງຂັ້ນ, ແບ່ງຄວາມຮັບຜິດຊອບໃຫ້ຈະແຈ້ງ, ກົນໄກປະສານງານລະຫວ່າງກະຊວງ, ອົງການ ແລະ ທ້ອງຖິ່ນໃຫ້ລະອຽດ ແລະ ມີຄວາມຊັດເຈນ, ມີການປະສານງານກັນແໜ້ນແຟ້ນ, ເພີ່ມຄວາມເປັນເຈົ້າການຂອງ ແລະ ຄວາມຮັບຜິດຊອບເນາະ ໃນການຈັດຕັ້ງປະຕິບັດວຽກງານໃຫ້ສູງຂຶ້ນ, ພ້ອມທັງປະຕິບັດມາດຕະການຢ່າງເຂັ້ມງວດ, ເດັດຂາດໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ. ອັນທີສີ່ ແມ່ນສຸມໃສ່ຊຸກຍູ້ຕິດຕາມກວດກາການປະຕິບັດວຽກງານຈຸດສຸມ, ກໍຄືແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາປະຈຳປີ 2025 ຢ່າງໃກ້ຊິດ ແລະ ເປັນປົກກະຕິ. ຄຳຖາມທີສອງ ແມ່ນ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ, ການເງິນ, ໂດຍສະເພາະແມ່ນບັນຫາເງິນເຟີ້, ອັດຕາແລກປ່ຽນ, ລາຄາກະແສໄຟຟ້າ, ລາຄາສິນຄ້າທີ່ເພີ່ມສູງຂຶ້ນ ທີ່ກະທົບຕໍ່ການດຳລົງຊີວິດຂອງພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ປະຊາຊົນບັນດາເຜົ່າ ໃນໄລຍະຜ່ານມາແມ່ນຄືແນວໃດ? ເປັນຕົ້ນແມ່ນການຈັດຕັ້ງປະຕິບັດບັນດາມາດຕະການການເງິນ, ເງິນຕາ, ການຄ້າ, ການຜະລິດ ແລະ ຈິດຕະສາດສັງຄົມ ຕາມມະຕິ 169 ຂອງສະພາແຫ່ງຊາດ ວັນທີ 26 ມິຖຸນາ 2025. ໃນໄລຍະ 3 ເດືອນທ້າຍປີ, ລັດຖະບານຈະມີກົນໄກ, ວິທີການ ແລະ ມາດຕະການສືບຕໍ່ແກ້ໄຂບັນຫາຄົງຄ້າງຄືແນວໃດ? ຕໍ່ບັນຫາດັ່ງກ່າວນີ້, ເຊິ່ງຕອນເຊົ້າມື້ວານນີ້ ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ກໍໄດ້ຕີລາຄາລາຍງານລະອຽດສົມຄວນກ່ຽວກັບການປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຕໍ່ກອງປະຊຸມໄປແລ້ວ, ເຊິ່ງເນື້ອໃນການລາຍງານກໍຕິດພັນ ແລະ ປິ່ນອ້ອມຕໍ່ກັບບັນດາຄຳຖາມເນາະ ດັ່ງກ່າວເປັນສ່ວນຫຼາຍແລ້ວ. ແນວໃດກໍຕາມ, ລັດຖະບານກໍຂໍຢືນຢັນອີກຕື່ມເທື່ອໜຶ່ງວ່າ ລັດຖະບານຈະຖືເອົາການແກ້ໄຂບັນຫາເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ ແລະ ໜີ້ສິນສາທາລະນະ ເປັນວຽກບຸລິມະສິດ ໂດຍໄດ້ລາຍງານຂໍທິດຊີ້ນຳຈາກກົມການເມືອງ ແລະ ຄະນະເລຂາສູນກາງພັກເປັນປົກກະຕິ. ເນື່ອງຈາກເວລາຈຳກັດ, ຂ້າພະເຈົ້າຈຶ່ງຂໍຢາກເນັ້ນຕື່ມບາງຈຸດ. ອັນທີໜຶ່ງ, ບັນຫາເງິນເຟີ້ ແລະ ອັດຕາແລກປ່ຽນ, ລາຄາກະແສໄຟຟ້າ ແລະ ລາຄາສິນຄ້າທີ່ເພີ່ມສູງຂຶ້ນ ໃນໄລຍະຜ່ານມາແມ່ນໄດ້ກະທົບຕໍ່ຊີວິດການເປັນຢູ່ຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ, ປະຊາຊົນບັນດາເຜົ່າຫຼາຍສົມຄວນ, ໂດຍສະເພາະແມ່ນຜູ້ທີ່ຢູ່ອາໄສໃນຕົວເມືອງໃຫຍ່ ແລະ ອາໄສແຕ່ເງິນເດືອນ, ເພາະລາຍຮັບກໍຄືເກົ່າ, ແຕ່ລາຄາສິນຄ້າແພງຂຶ້ນ. ສະນັ້ນ, ລັດຖະບານຈຶ່ງໄດ້ນຳໃຊ້ທຸກມາດຕະການ ເພື່ອເຮັດໃຫ້ລາຄາສິນຄ້າ ແລະ ອັດຕາເງິນເຟີ້ຫຼຸດລົງ. ຈາກຄວາມພະຍາຍາມດັ່ງກ່າວ ກໍໄດ້ສາມາດເຮັດໃຫ້ອັດຕາເງິນເຟີ້ທີ່ມີໃນເມື່ອກ່ອນບາງໄລຍະສູງເຖິງ 40 ກວ່າສ່ວນຮ້ອຍ ຫຼຸດລົງມາເປັນ 4 ສ່ວນຮ້ອຍໃນເດືອນຕຸລາ 2025 ແລະ ສະເລ່ຍໃນ 10 ເດືອນ 2025 ແມ່ນອັດຕາເງິນເຟີ້ຢູ່ໃນລະດັບໜຶ່ງຕົວເລກ. ຄາດວ່າໝົດປີກໍຈະສາມາດຄວບຄຸມໄດ້ບໍ່ເກີນໜຶ່ງຕົວເລກ ຕາມທີ່ສະພາໄດ້ຮັບຮອງ. ຄຽງຄູ່ກັບການຄວບຄຸມລາຄາສິນຄ້າ ແລະ ອັດຕາເງິນເຟີ້, ລັດຖະບານກໍໄດ້ປັບຄ່າແຮງງານຂັ້ນຕ່ຳ ບໍ່ໃຫ້ຫຼຸດ 2.2 ລ້ານກີບຕໍ່ຄົນຕໍ່ເດືອນ, ເຊິ່ງເມື່ອກ່ອນແມ່ນ 1.7 ລ້ານກີບຕໍ່ຄົນຕໍ່ເດືອນ ແລະ ກໍເພີ່ມເງິນອຸດໜູນໃຫ້ແກ່ພະນັກງານລັດຖະກອນ, ທະຫານ, ຕຳຫຼວດ ບໍ່ໃຫ້ຫຼຸດເງິນເດືອນຂັ້ນຕ່ຳ. ສອງ ແມ່ນສຳລັບໃນຕໍ່ໜ້າ ລັດຖະບານຈະແກ້ໄຂກົນໄກ ແລະ ວິທີການ, ມາດຕະການ ໂດຍສືບຕໍ່ແກ້ໄຂບັນຫາທີ່ຍັງບໍ່ທັນເຮັດໄດ້. ໜຶ່ງ ແມ່ນຈະສືບຕໍ່ຊຸກຍູ້ການຜະລິດພາຍໃນ ເພື່ອຊົມໃຊ້ຢູ່ພາຍໃນ ແລະ ສົ່ງອອກ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ການໄຫຼອອກຂອງເງິນຕາຕ່າງປະເທດ. ອັນທີສອງ ແມ່ນນຳໃຊ້ມາດຕະການຕ່າງໆ ເພື່ອເພີ່ມຄັງສຳຮອງເງິນຕາຕ່າງປະເທດໃຫ້ຫຼາຍຂຶ້ນ, ແນໃສ່ຫຼຸດຜ່ອນຄວາມກົດດັນດ້ານອັດຕາແລກປ່ຽນ ແລະ ອັດຕາເງິນເຟີ້. ພ້ອມກັນນັ້ນກໍຈະສືບຕໍ່ຊຸກຍູ້ໃຫ້ບັນດາຜູ້ປະກອບການທີ່ເຮັດການນຳເຂົ້າສົ່ງອອກ, ບັນດານັກລົງທຶນຕ່າງປະເທດທີ່ລົງທຶນຢູ່ລາວ ໂອນເງິນຊຳລະ, ຮັບຊຳລະ ແລະ ນຳທຶນເຂົ້າມາລົງທຶນຜ່ານລະບົບທະນາຄານໃຫ້ເຂັ້ມງວດ ແລະ ມີຈຳນວນເພີ່ມຂຶ້ນ. ສາມ ລັດຖະບານຈະເອົາໃຈໃສ່ຄຸ້ມຄອງລາຄາສິນຄ້າໃນທ້ອງຕະຫຼາດໃຫ້ຫຼຸດລົງກວ່າເກົ່າ, ຫຼຸດຄວາມແຕກໂຕນທີ່ບໍ່ສົມເຫດສົມຜົນລະຫວ່າງລາຄາຊື້ ແລະ ລາຄາຂາຍຂອງພໍ່ຄ້າຄົນກາງ. ພ້ອມກັນນັ້ນກໍຈະໄດ້ທົບທວນຄືນລາຄາສິນຄ້າ, ຈະໄດ້ທົບທວນຄືນລາຄາໄຟຟ້າ ສຳລັບກຸ່ມເປົ້າໝາຍຄົວເຮືອນທີ່ມີລາຍຮັບຕ່ຳ, ແນໃສ່ແກ້ໄຂບັນຫາຄ່າຄອງຊີບສຳລັບປະຊາຊົນ ແລະ ພະນັກງານລັດຖະກອນ, ທະຫານ, ຕຳຫຼວດໃຫ້ດີຂຶ້ນ. ສີ່ ສຸມໃສ່ເກັບລາຍຮັບງົບປະມານຕາມຖານລາຍຮັບທີ່ມີແລ້ວໃຫ້ຄົບຖ້ວນ ໂດຍການຫັນເປັນທັນສະໄໝ, ຕິດພັນກັບການຂະຫຍາຍລາຍຮັບໃໝ່, ໂດຍສະເພາະແມ່ນການເກັບລາຍຮັບຈາກພາສີອາກອນຢູ່ບັນດາດ່ານສາກົນ, ການເກັບລາຍຮັບຄ່າທຳນຽມ ແລະ ຄ່າບໍລິການ, ລາຍຮັບຈາກທີ່ດິນ ແລະ ອື່ນໆ ເພື່ອໃຫ້ການເກັບລາຍຮັບເກີນແຜນ ແລະ ມີຄັງສະສົມຫຼາຍຂຶ້ນ. ຄຽງຄູ່ກັນນັ້ນ ກໍຈະໄດ້ເອົາໃຈໃສ່ຄຸ້ມຄອງລາຍຈ່າຍງົບປະມານແຫ່ງລັດຢ່າງເຂັ້ມງວດ, ບົນຈິດໃຈປະຢັດ. ອັນທີຫ້າ ແມ່ນໄດ້ສຸມໃສ່ແກ້ໄຂໜີ້ສິນຕ່າງປະເທດ ໃຫ້ຊຳລະໄປຕາມສັນຍາ ແລະ ຜົນການເຈລະຈາກັບບັນດາປະເທດເຈົ້າໜີ້ ເພື່ອດັດປັບໂຄງສ້າງໜີ້ ແລະ ກໍສັງລວມລັດຖະບານຕ້ອງຮັບປະກັນບໍ່ໃຫ້ເປັນປະເທດຕົກເຂົ້າໃນປະເທດທີ່ບໍ່ສາມາດຊຳລະໜີ້ສິນໄດ້. ພ້ອມກັນນັ້ນກໍສຸມໃສ່ແກ້ໄຂໜີ້ສິນໂຄງການລົງທຶນຂອງລັດ. ນອກຈາກໃຫ້ບຸລິມະສິດໃນການຈັດສັນແຫຼ່ງທຶນປົກກະຕິແລ້ວ, ລັດຖະບານຍັງສຸມງົບປະມານບວກເງິນເກີນແຜນຂອງສູນກາງ ແລະ ທ້ອງຖິ່ນ ເພື່ອມາແກ້ໄຂໜີ້ສິນແບບມີສ່ວນລົດຕື່ມອີກ, ໂດຍຈະນຳໃຊ້ບວກເງິນເກີນແຜນປີ 2024 ເນາະ ບວກສູນກາງຮັບຜິດຊອບຈຳນວນ 800 ຕື້ ແລະ ສືບຕໍ່ຄົ້ນຄວ້າເງິນເກີນແຜນ 2025 ມາແກ້ໄຂໜີ້ສິນໃຫ້ຫຼາຍຂຶ້ນ. ອັນທີຫົກ ແມ່ນສຸມໃສ່ແກ້ໄຂບັນຫາລົດເຖື່ອນ, ການລັກລອບຂຸດຄົ້ນແຮ່ທາດ, ການລັກລອບຕັດໄມ້, ການຂຸດຄົ້ນຊັບພະຍາກອນແຮ່ທາດທີ່ບໍ່ຖືກຕ້ອງຕາມລະບຽບກົດໝາຍຢ່າງເຂັ້ມງວດ ແລະ ເດັດຂາດ. ສຳລັບຄຳຖາມທີສາມ ເພື່ອຍົກສູງຄຸນນະພາບການພັດທະນາຂົງເຂດວັດທະນະທຳສັງຄົມ ເປັນຕົ້ນຂະແໜງການສຶກສາ, ສາທາລະນະສຸກ, ຖະແຫຼງຂ່າວ, ວັດທະນະທຳ, ທ່ອງທ່ຽວ, ແຮງງານ, ສະຫວັດດີການສັງຄົມ, ລັດຖະບານມີມາດຕະການຈັດຕັ້ງປະຕິບັດແນວໃດ? ຈະມີກົນໄກປະສານງານ ແລະ ນຳໃຊ້ແຫຼ່ງທຶນຂອງລັດ, ການລະດົມຈາກແຫຼ່ງຕ່າງໆ ເຂົ້າໃນການຈັດຕັ້ງປະຕິບັດໃຫ້ບັນລຸຄາດໝາຍຄືແນວໃດ? ຕໍ່ຄຳຖາມດັ່ງກ່າວນີ້ເນາະ ກໍຂໍແຈ້ງຕໍ່ບັນດາທ່ານສະມາຊິກສະພາແຫ່ງຊາດຜູ້ຊົງກຽດຊາບວ່າ ລັດຖະບານຍາມໃດກໍໃຫ້ຄວາມສຳຄັນ ແລະ ເອົາໃຈໃສ່ພັດທະນາຂົງເຂດວັດທະນະທຳສັງຄົມ, ເຊິ່ງໄລຍະຜ່ານມາລັດຖະບານກໍໄດ້ເອົາໃຈໃສ່ແກ້ໄຂບັນຫາການຂາດແຄນຄູ, ການປະລະການຮຽນ ຕາມມະຕິ 09 ຂອງລັດຖະບານ. ໄດ້ປັບປຸງຄຸນນະພາບການສຶກສາ ໂດຍສະເພາະແມ່ນປັບປຸງຫຼັກສູດການຮຽນການສອນ ແລະ ແກ້ໄຂບັນຫາການຂາດແຄນແຮງງານ ດ້ວຍການລະດົມທຸກພາກສ່ວນໃນສັງຄົມມີສ່ວນຮ່ວມໃນການສ້າງ ແລະ ພັດທະນາສີມືແຮງງານ, ເອົາໃຈໃສ່ປະຕິບັດນະໂຍບາຍຕໍ່ຜູ້ທີ່ມີຜົນງານ ຄຸນງາມຄວາມດີຕໍ່ປະເທດຊາດ ແລະ ເອົາໃຈໃສ່ປັບປຸງວຽກງານຖະແຫຼງຂ່າວ, ໂຄສະນາປະຊາສຳພັນໃຫ້ມີຄວາມຫຼາກຫຼາຍ ແລະ ທັນການກວ່າເກົ່າ. ລັດຖະບານໄດ້ສຸມບຸລິມະສິດໃນການຈັດຕັ້ງປະຕິບັດວຽກງານຂົງເຂດວັດທະນະທຳສັງຄົມ ເປັນຕົ້ນຂົງເຂດສຶກສາ, ສາທາ, ແຮງງານ ຄືດັ່ງນີ້. ອັນທີໜຶ່ງ ແມ່ນຂະແໜງການສຶກສາ ແລະ ກິລາ ເຊິ່ງໃນຕອນເຊົ້ານີ້ ທາງກະຊວງສຶກສາກໍໄດ້ລາຍງານ ແລະ ອະທິບາຍລະອຽດເນາະ ຕໍ່ກອງປະຊຸມໄປແລ້ວໃນຂົງເຂດວຽກງານການສຶກສາ. ສະນັ້ນ ຂ້າພະເຈົ້າຈະບໍ່ລົງເລິກຕື່ມອີກ ກໍເພາະກໍໄດ້ເປັນເອກະພາບເນາະ ຕໍ່ກັບການລາຍງານດັ່ງກ່າວນັ້ນແລ້ວ. ແລະ ຂໍເຂົ້າສູ່ຂະແໜງສາທາລະນະສຸກເນາະ ອັນທີສອງ ເຊິ່ງຜ່ານມາລັດຖະບານກໍໄດ້ຈັດສັນງົບປະມານໃນການຈັດຊື້ອຸປະກອນການແພດ, ຢາປິ່ນປົວພະຍາດ ໃຫ້ບັນດາໂຮງໝໍ, ສຸກສາລາ ຈຳນວນ ໃນປີ 2025 ນີ້ ຈຳນວນ 40 ຕື້ ຈາກ 80 ຕື້ ເພີ່ມຂຶ້ນ 40 ຕື້ເນາະ ຈາກ 80 ຕື້ໃນປີຜ່ານມາເປັນ 220 ຕື້. ພ້ອມດຽວກັນນັ້ນກໍໄດ້ແກ້ໄຂໜີ້ສິນຂອງກອງທຶນປະກັນສັງຄົມ 60 ຕື້ ຂໍອະໄພ ປະກັນສຸຂະພາບ 60 ຕື້. ອັນທີສາມ ແມ່ນຂະແໜງແຮງງານສະຫວັດດີການສັງຄົມ ໄດ້ຈັດສັນງົບປະມານເພື່ອປະຕິບັດນະໂຍບາຍໃຫ້ຜູ້ທີ່ມີຜົນງານ ຄຸນງາມຄວາມດີເນາະ ຕໍ່ການປະຕິບັດ ຈຳນວນ 25 ຕື້ ບວກກັບການນຳໃຊ້ເງິນເກີນແຜນ 2024 90 ຕື້ ລວມເປັນ 115 ຕື້ ແລະ ກໍໄດ້ຮັບປະກັນການປະຕິບັດນະໂຍບາຍຕໍ່ຜູ້ທີ່ມີຜົນງານ ສຳລັບເປົ້າໝາຍປີ 1954 ຄືນຫຼັງ ແມ່ນໄດ້ສຳເລັດໂດຍພື້ນຖານ. ກໍຍັງແຕ່ຈຳນວນໜ້ອຍໜຶ່ງເນາະ ທີ່ມີລາຍຊື່ຊ້ຳຊ້ອນ ຫຼືວ່າລາຍຊື່ໃນບັນຊີທີ່ບໍ່ຄົບຕາມເງື່ອນໄຂເນາະ ເຊິ່ງທາງຂະແໜງແຮງງານກໍຈະໄດ້ສົມທົບກັບບັນດາແຂວງເນາະ ກວດກາບັນຊີຕື່ມ. ອັນທີສີ່ ແມ່ນສຳລັບວຽກງານການທ່ອງທ່ຽວ. ລັດຖະບານໄດ້ຈັດສັນງົບປະມານຕາມຄວາມອາດສາມາດຕົວຈິງ ແລະ ລະດົມການຊ່ວຍເຫຼືອຈາກປະເທດເພື່ອນມິດ, ອົງການຈັດຕັ້ງສາກົນ ເພື່ອປະຕິບັດບັນດາໂຄງການພື້ນຖານໂຄງລ່າງ, ນັບທັງການປະກອບເຄື່ອງມືເນາະ, ອຸປະກອນຂອງໂທລະພາບແຫ່ງຊາດ, ໂທລະພາບທ້ອງຖິ່ນ, ວິທະຍຸກະຈາຍສຽງ. ສຳລັບອັນທີສີ່ ຄຳຖາມທີສີ່ ສະເໜີໃຫ້ລັດຖະບານລາຍງານກ່ຽວກັບບັນຫາຕາຝັ່ງເຈື່ອນທີ່ມີຜົນກະທົບຕໍ່ເສັ້ນຊາຍແດນລະຫວ່າງປະເທດ ແລະ ສະພາບການກໍ່ສ້າງຕາຝັ່ງເຈື່ອນມີຄວາມຄືບໜ້າຄືແນວໃດ ແລະ ແຜນການຈະປະຕິບັດໃນຕໍ່ໜ້າ ເພື່ອບໍ່ໃຫ້ດິນແດນເສຍໄປຫຼາຍກວ່ານີ້. ຕໍ່ກັບບັນຫາດັ່ງກ່າວ, ລັດຖະບານໄດ້ຈັດສັນງົບປະມານໃນແຕ່ລະປີ 200 ຕື້ກີບ ເຂົ້າໃນວຽກງານກໍ່ສ້າງສ້ອມແປງກັນຕາຝັ່ງເຈື່ອນ. ປັດຈຸບັນຕາຝັ່ງເຈື່ອນໃນທົ່ວປະເທດໄດ້ກໍ່ສ້າງສຳເລັດຮອດປີ 2025 ນີ້ ມີຄວາມຍາວ 233.13 ກິໂລແມັດ ເທົ່າກັບ 45 ສ່ວນຮ້ອຍຂອງຕາຝັ່ງເຈື່ອນເນາະ ທີ່ໄດ້ມີການສຳຫຼວດໃນ 5 ປີໃນຜ່ານມາ ຈຳນວນ 514 ກິໂລແມັດ. ເຊິ່ງໃນ 5 ປີຜ່ານມາ ລັດຖະບານກໍໄດ້ມອບໃຫ້ກະຊວງໂຍທາທິການຂົນສົ່ງ ຈັດຕັ້ງປະຕິບັດໂຄງການສ້ອມແປງຕາຝັ່ງເຈື່ອນດັ່ງນີ້. ອັນທີໜຶ່ງ ແມ່ນໂຄງການກໍ່ສ້າງຕາຝັ່ງເຈື່ອນຊ່ວງສອງ ບ້ານກອດຄຳ ເມືອງໝື່ນ ແຂວງວຽງຈັນ, ຕາຝັ່ງເຈື່ອນເທດສະບານເມືອງປາກລາຍ ອັນທີສອງ. ສາມ ແມ່ນສຳເລັດໂຄງການກໍ່ສ້າງຕາຝັ່ງເຈື່ອນນ້ຳເຫືອງ ບ້ານເມືອງໝໍ້ ເມືອງແກ່ນທ້າວ ແຂວງໄຊຍະບູລີ. ອັນທີສີ່ ແມ່ນໂຄງການກໍ່ສ້າງຕາຝັ່ງເຈື່ອນບ້ານດອນປາແດກ ເມືອງໜອງບົກ ແຂວງຄຳມ່ວນ ແລະ ສຳເລັດໂຄງການກໍ່ສ້າງຕາຝັ່ງເຈື່ອນບ້ານຈອມແກ້ວ ເມືອງແກ່ນທ້າວ ແຂວງໄຊຍະບູລີ ຊ່ວງທີສາມ. ພ້ອມດຽວກັນນັ້ນ ກໍໄດ້ເອົາໃຈໃສ່ສືບຕໍ່ປະຕິບັດບັນດາໂຄງການຕາຝັ່ງເຈື່ອນທີ່ເປັນບຸລິມະສິດພາຍໃຕ້ໂຄງການ ODA. ໜຶ່ງ ໂຄງການພັດທະນາແຄມຂອງແຂວງຈຳປາສັກໄລຍະ 1 ປະຕິບັດໄດ້ 97.8% ແລະ ໂຄງການພັດທະນາແຄມຂອງນະຄອນຫຼວງວຽງຈັນໄລຍະ 2 ປະຕິບັດໄດ້ 88%. ສອງ ໂຄງການພັດທະນາແຄມຂອງຈຳປາສັກ ບ້ວງທຶນກູ້ຢືມດອກເບ້ຍຜ່ອນຜັນ ປະຕິບັດສຳເລັດ 97.8%. ສາມ ໂຄງການຄຸ້ມຄອງຄວາມສ່ຽງໄພພິບັດນ້ຳຖ້ວມຢູ່ເທດສະບານເມືອງໄຊ ແຂວງອຸດົມໄຊ ປະຕິບັດໄດ້ 98%. ໂຄງການຄຸ້ມຄອງຄວາມສ່ຽງໄພພິບັດນ້ຳຖ້ວມຕົວເມືອງ ຢູ່ທົ່ວ ສປປ ລາວເນາະ ປະຕິບັດໄດ້ 69.7%. ສີ່ ໂຄງການປ້ອງກັນຕາຝັ່ງເຈື່ອນປາກກະດິງເໜືອ ເມືອງປາກກະດິງ ແຂວງບໍລິຄຳໄຊ 28.58%. ອັນທີຫ້າ ແມ່ນສຳເລັດໂຄງການສຶກສາຄວາມເປັນໄປໄດ້ ໂຄງການປ້ອງກັນຕາຝັ່ງເຈື່ອນແບບປະສົມປະສານ ແຂວງໄຊຍະບູລີ, ແຂວງວຽງຈັນ, ນະຄອນຫຼວງວຽງຈັນ. ຫົກ ແມ່ນສຳເລັດສຶກສາຄວາມເປັນໄປໄດ້ເບື້ອງຕົ້ນ ໂຄງການຕາຝັ່ງເຈື່ອນຢູ່ແຂວງບໍລິຄຳໄຊ. ສຳລັບການປ້ອງກັນຕາຝັ່ງເຈື່ອນຢູ່ຕາມແຄມນ້ຳຂອງ, ນ້ຳເຫືອງ, ນ້ຳສາຂາ ແມ່ນເປັນວຽກທີ່ບຸລິມະສິດ ແລະ ໄດ້ເອົາໃຈໃສ່ ແລະ ກະສືບຕໍ່ຕິດຕາມ ແລະ ເຝົ້າລະວັງຢ່າງໃກ້ຊິດ, ໂດຍໄດ້ມີການປະສານສົມທົບກັບບັນດາແຂວງ, ນະຄອນຫຼວງໃນຂອບເຂດທົ່ວປະເທດ. ໃນໄລຍະບໍ່ດົນມານີ້ ເຫັນໄດ້ເຖິງຜົນກະທົບຈາກນ້ຳຖ້ວມໃນແຕ່ລະປີ, ເຊິ່ງໄດ້ສ້າງຄວາມເສຍຫາຍຕໍ່ຕາມລຳນ້ຳຂອງ, ນ້ຳສາຂາ, ນ້ຳເຫືອງຕ່າງໆ. ດັ່ງນັ້ນ, ໃນແຜນ 5 ປີ ຄັ້ງທີ 10 ລັດຖະບານໄດ້ກຳນົດ 15 ແຜນງານ ແລະ ເກົ້າແຜນງານ ກໍໄດ້ກຳນົດກ່ຽວກັບການກໍ່ສ້າງສ້ອມແປງຕາຝັ່ງເຈື່ອນຕາມລຳນ້ຳຂອງ, ນ້ຳເຫືອງ, ສາຂາຕ່າງໆ, ເຊິ່ງຄາດໝາຍສູ້ຊົນ ອັນທີໜຶ່ງແມ່ນ ກໍ່ສ້າງຕາຝັ່ງເຈື່ອນ ແລະ ຄຸ້ມຄອງປ້ອງກັນນ້ຳຖ້ວມຕາມແຄມຂອງໃຫ້ໄດ້ 200 ກິໂລແມັດ ແລະ ນ້ຳເຫືອງ 15 ກິໂລແມັດ. ກໍ່ສ້າງປ້ອງກັນຕາຝັ່ງເຈື່ອນ ແລະ ຄູກັນນ້ຳຖ້ວມຕາມແຄມນ້ຳຂອງທີ່ບໍ່ແມ່ນຊາຍແດນ ແລະ ນ້ຳສາຂາອື່ນໆ ໃຫ້ໄດ້ 10 ກິໂລແມັດ. ສອງ ການຈັດຕັ້ງປະຕິບັດ ແມ່ນຈະໄດ້ສຳຫຼວດເກັບກຳສະພາບຕາຝັ່ງເຈື່ອນຕາມນ້ຳຂອງ, ນ້ຳເຫືອງ ແລະ ນ້ຳສາຂາ. ພ້ອມນັ້ນກໍຕ້ອງສ້າງເປັນແຜນບຸລິມະສິດໃນການກໍ່ສ້າງຕາຝັ່ງເຈື່ອນຕາມນ້ຳຂອງ, ນ້ຳເຫືອງ ແລະ ນ້ຳສາຂາ ໃນຂອບເຂດທົ່ວປະເທດ ແລະ ກໍສືບຕໍ່ປະຕິບັດບັນດາໂຄງການກຳລັງປະຕິບັດໃນປັດຈຸບັນນີ້ ແລະ ໂຄງການທີ່ນອນຢູ່ໃນແຜນບຸລິມະສິດໃນການກໍ່ສ້າງຕາຝັ່ງເຈື່ອນທີ່ລະບຸຂ້າງເທິງ, ສ້າງຄູ່ມືມາດຖານເຕັກນິກໃນການສຶກສາຄວາມເປັນໄປໄດ້, ການສຳຫຼວດອອກແບບ ແລະ ການກໍ່ສ້າງຕາຝັ່ງເຈື່ອນ, ເພີ່ມງົບປະມານເຂົ້າໃນການກໍ່ສ້າງຕາຝັ່ງເຈື່ອນ ໂດຍນຳໃຊ້ທຶນພາຍໃນ, ທຶນສາກົນ ຫຼືວ່າການຮ່ວມມືກັບພາກເອກະຊົນ. ສຳລັບຄຳຖາມທີຫ້າ ແມ່ນ ລັດຖະບານຈະມີການປັບປຸງສະພາບແວດລ້ອມ ແລະ ຈະແກ້ໄຂຄວາມຫຍຸ້ງຍາກ ໂດຍສະເພາະແມ່ນບັນຫາພື້ນຖານໂຄງລ່າງ ແລະ ບັນຫາງົບປະມານຮັບໃຊ້ແກ່ການບໍລິການຕ່າງໆ, ລວມທັງດ້ານບຸກຄະລາກອນຄືແນວໃດ? ຕໍ່ກັບບັນຫາດັ່ງກ່າວນີ້ ກໍຂໍຢືນຢັນວ່າໃນຜ່ານມາລັດຖະບານກໍໄດ້ມີຄວາມພະຍາຍາມປັບປຸງ ແລະ ພັດທະນາບັນດາດ່ານເນາະ, ໂດຍສະເພາະເປັນດ່ານສາກົນ, ນັບທັງການພັດທະນາພື້ນຖານໂຄງລ່າງ ແລະ ການມໍລະສຸມທຶນເນາະ ເພື່ອການປັບປຸງຢູ່ບັນດາດ່ານໃນທົ່ວປະເທດ. ເປັນຕົ້ນ ອັນທີໜຶ່ງນີ້ ດ່ານສາກົນປັດຈຸບັນມີຢູ່ 31 ແຫ່ງ ທີ່ໄດ້ມາດຕະຖານຕາມດຳລັດ 643 ເນາະ ວ່າດ້ວຍການຄຸ້ມຄອງການເຂົ້າອອກ ສປປ ລາວ. ອັນທີສອງ ແມ່ນໄດ້ສຳເລັດການຕິດຕັ້ງລະບົບການແຈ້ງພາສີ, ການຊຳລະອາກອນ ສຳລັບສິນຄ້ານຳເຂົ້າ ແລະ ສົ່ງອອກໃນທົ່ວທຸກດ່ານສາກົນ. ໄດ້ສຳເລັດການພັດທະນາລະບົບ ແຈ້ງເສຍຄ່າທຳນຽມ ແລະ ຄ່າບໍລິການແບບລວມສູນທັນສະໄໝຢູ່ແປດດ່ານ. ເພາະຢູ່ໃນບັນດາດ່ານຕ່າງໆນີ້ກໍມີຫຼາຍຂະແໜງການເນາະ ທີ່ເຮັດວຽກນຳກັນ ແລະ ກໍມີລະບຽບການເກັບຄ່າທຳນຽມ ແລະ ການບໍລິການ. ເຊິ່ງປັດຈຸບັນນີ້ໄດ້ເກັບຢ່າງລວມສູນຢູ່ແປດດ່ານ. ອັນທີສາມ ແມ່ນດ້ານການຄຸ້ມຄອງດ່ານ, ໄດ້ປັບປຸງດຳລັດວ່າດ້ວຍການຄຸ້ມຄອງດ່ານຊາຍແດນສະບັບເລກທີ 558 ໃນປີ 2018 ໃນເມື່ອກ່ອນ ມາເປັນດຳລັດເລກທີ 643 ລົງວັນທີ 25 ພະຈິກ 2024 ໂດຍໄດ້ປັບປຸງເປັນດຳລັດວ່າດ້ວຍການຄຸ້ມຄອງດ່ານເຂົ້າອອກເມືອງ ສປປ ລາວ ແລ້ວກໍປັບປຸງມາດຖານເງື່ອນໄຂຂອງແຕ່ລະດ່ານ, ປັບປຸງກົງຈັກການຈັດຕັ້ງຢູ່ດ່ານ. ຍັງເຫຼືອຢູ່ສີ່ຂະແໜງການ. ໜຶ່ງ ແມ່ນຫ້ອງການທີ່ພົວພັນກັບວຽກບໍລິຫານ, ວຽກພົວພັນຊາຍແດນ, ວຽກກົງສູນ. ສອງ ແມ່ນຂະແໜງກວດຄົນເຂົ້າອອກເມືອງ ທີ່ພົວພັນກັບ ຕມ ວຽກ ຕມ ຂອງເຈົ້າໜ້າທີ່. ອັນທີສາມ ແມ່ນວຽກພາສີ. ອັນທີສີ່ ແມ່ນວຽກກັກກັນ ເປັນຕົ້ນແມ່ນກັກກັນສັດ, ພືດ, ປ່າໄມ້, ອາຫານ, ຢາປິ່ນປົວ, ຄວບຄຸມພະຍາດຕິດຕໍ່, ການຢັ້ງຢືນຄຸນນະພາບ ແລະ ມາດຕະຖານຂອງສິນຄ້າ. ພ້ອມກັນນັ້ນ, ຄະນະຄຸ້ມຄອງດ່ານສາກົນກໍມີງົບປະມານຮັບໃຊ້ບໍລິຫານເປັນຂອງຕົນເອງ ຂຶ້ນກັບອົງການປົກຄອງນະຄອນຫຼວງວຽງຈັນ ແລະ ແຂວງ ທຽບເທົ່າກັບພະແນກການຂອງນະຄອນຫຼວງວຽງຈັນ ແລະ ແຂວງ. ຈາກນັ້ນກໍໄດ້ປັບປຸງດຳລັດວ່າດ້ວຍການຄຸ້ມຄອງດ່ານເຂົ້າອອກເມືອງດັ່ງກ່າວ ພາຍຫຼັງໄດ້ປັບປຸງດຳລັດດັ່ງກ່າວ ກໍສາມາດແກ້ໄຂໄດ້ບັນດາຂໍ້ຫຍຸ້ງຍາກຂອງດ່ານສາກົນໃນໄລຍະຜ່ານມາໄດ້ຈຳນວນໜຶ່ງ, ແຕ່ກໍຍັງມີບາງບັນຫາເນາະ ທີ່ຍັງຈະຕ້ອງໄດ້ສືບຕໍ່ແກ້ໄຂໃນຕໍ່ໜ້າ, ເຊິ່ງລັດຖະບານຈະສຸມໃສ່ປັບປຸງ ແລະ ພັດທະນາດ່ານສາກົນໃຫ້ກ້າວໄປສູ່ມາດຕະຖານສາກົນ ແລະ ຕາມມາດຖານ ຕາມດຳລັດ 643 ລັດຖະບານຈະໄດ້ກຳນົດ. ໂດຍຈະສຸມໃສ່ບາງວຽກຈຳນວນໜຶ່ງດັ່ງນີ້. ອັນທີໜຶ່ງ ແມ່ນສຸມໃສ່ປັບປຸງພື້ນຖານໂຄງລ່າງເສັ້ນທາງໄປຫາດ່ານສາກົນໃຫ້ສະດວກ ແລະ ກະແກ້ໄຂບັນຫາຄວາມຫຍຸ້ງຍາກ ເປັນຕົ້ນແມ່ນສະຖານທີ່ບ່ອນເຮັດວຽກ, ຕຶກອາຄານ, ພື້ນຖານເສັ້ນທາງໂຄງລ່າງຢູ່ໃນດ່ານ ໃຫ້ມີຄວາມສະດວກດີຂຶ້ນ. ໂດຍຈະສຸມງົບປະມານໃສ່ດ່ານສາກົນທີ່ມີທ່າແຮງ, ມີສິນຄ້າກໍຄືຄົນເຂົ້າອອກ ຫຼືວ່າຜ່ານດ່ານຫຼາຍ. ພ້ອມກັນນັ້ນກໍຈະມອບໃຫ້ກະຊວງການເງິນຄົ້ນຄວ້ານະໂຍບາຍ ໃຫ້ດ່ານສາກົນນີ້ມີງົບປະມານຮັບໃຊ້ດ່ານຂອງຕົນໄດ້ຈຳນວນໜຶ່ງ ເພື່ອເປັນທ່າແຮງໃນການພັດທະນາ ແລະ ປັບປຸງພື້ນຖານໂຄງລ່າງຢູ່ບັນດາດ່ານສາກົນຕ່າງໆ. ອັນທີສອງ ກໍຈະສືບຕໍ່ສຸມໃສ່ແກ້ໄຂ ແລະ ພັດທະນາລະບົບການບໍລິຫານຄຸ້ມຄອງດ່ານໃຫ້ເປັນທັນສະໄໝ, ໂດຍສະເພາະແມ່ນລະບົບການແຈ້ງເສຍຄ່າທຳນຽມ, ຄ່າບໍລິການຕ່າງໆ ແບບລວມສູນທັນສະໄໝ, ໂດຍຜ່ານລະບົບທະນາຄານ, ຜ່ານລະບົບອອນລາຍ ໃຫ້ຄົບຖ້ວນຢູ່ທຸກດ່ານສາກົນ ເພື່ອຫຼຸດຜ່ອນຈຳນວນພະນັກງານເຈົ້າໜ້າທີ່ທີ່ເຮັດວຽກຢູ່ບັນດາດ່ານ, ທັງຮັບປະກັນຄວາມໂປ່ງໃສ ແລະ ການເກັບລາຍຮັບ, ແກ້ໄຂການຮົ່ວໄຫຼຂອງງົບປະມານ. ສາມ ຈະສືບຕໍ່ເຈລະຈາກັບບັນດາປະເທດໃກ້ຄຽງທີ່ມີຊາຍແດນຕິດຈອດ ກ່ຽວກັບການຍົກລະດັບເປັນດ່ານສາກົນໃນຈຸດທີ່ພວກເຮົາໄດ້ຍົກເປັນດ່ານສາກົນແລ້ວ, ແຕ່ເບື້ອງປະເທດກ່ຽວຂ້ອງຍັງເປັນດ່ານທ້ອງຖິ່ນ. ສີ່ ສືບຕໍ່ປັບປຸງສ້າງລະບົບສາງຂ່ຽນຖ່າຍສິນຄ້າຢູ່ດ່ານສາກົນ ທີ່ເຫັນວ່າຍັງມີຄວາມແອອັດ ແລະ ບໍ່ທັນເປັນລະບົບທີ່ທັນສະໄໝ, ເຊື່ອມກັບລະບົບການແຈ້ງເສຍພາສີແບບທັນສະໄໝ, ໂດຍມີທັງການລົງທຶນຂອງລັດ, ການຮ່ວມມື ຫຼື ການລົງທຶນຂອງພາກເອກະຊົນ. ນອກຈາກຫ້າຄຳຖາມທີ່ໄດ້ສະເໜີໄປແລ້ວນັ້ນ, ຜ່ານການຕິດຕາມສັງລວມຄຳຄິດຄຳເຫັນຂອງບັນດາສະມາຊິກສະພາແຫ່ງຊາດ, ກໍຍັງເຫັນວ່າມີບັນຫາຈຳນວນໜຶ່ງທີ່ຖືກຍົກຂຶ້ນໃນກອງປະຊຸມຄັ້ງນີ້ ເປັນຕົ້ນ ອັນທີໜຶ່ງ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ເຊິ່ງກໍແມ່ນຢູ່ໃນໄລຍະການຄົ້ນຄວ້າ, ການປຶກສາຫາລື. ສະນັ້ນ ຕໍ່ກັບຄຳເຫັນ ຂອງບັນດາທ່ານສະມາຊິກສະພາແຫ່ງຊາດ, ໂດຍສະເພາະຕໍ່ກັບຄຳຂວັນແຜນວຽກຈຸດສຸມໃນຕໍ່ໜ້າຂອງແຜນດັ່ງກ່າວ, ລັດຖະບານຈະຂໍຮັບເອົາ ແລະ ນຳສະເໜີຕໍ່ອະນຸກຳມະການເນື້ອໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ເພື່ອສືບຕໍ່ຄົ້ນຄວ້າພິຈາລະນາ ແລະ ຈະມອບໃຫ້ກະຊວງການເງິນເປັນໃຈກາງໃນການສົມທົບກັບພາກສ່ວນກ່ຽວຂ້ອງ ຈັດສຳມະນາວິທະຍາສາດ ລະດົມຄວາມຄິດຄວາມເຫັນເພີ່ມເຕີມຕື່ມ ແຕ່ນີ້ຈົນຮອດກອງປະຊຸມໃຫຍ່ຂອງພັກ. ສອງ, ສະມາຊິກສະພາແຫ່ງຊາດຍັງມີຄວາມເປັນຫ່ວງເປັນໃຍຕໍ່ກັບການປະຕິບັດນະໂຍບາຍຕໍ່ຜູ້ທີ່ມີຄຸນງາມຄວາມດີຕໍ່ພາລະກິດປະຕິວັດຊາດປະຊາທິປະໄຕ. ລັດຖະບານເຫັນວ່າບັນດາຄວາມເຫັນທີ່ຍົກຂຶ້ນມານັ້ນແມ່ນມີເຫດມີຜົນ ແລະ ລັດຖະບານກໍໄດ້ພະຍາຍາມແກ້ໄຂ, ແຕ່ກໍເຫັນວ່າຍັງບໍ່ທັນສຳເລັດຕາມຄາດໝາຍ. ເຊິ່ງມາຮອດປັດຈຸບັນ ຕາມການສັງລວມເບື້ອງຕົ້ນຂອງຂະແໜງແຮງງານສະຫວັດດີການສັງຄົມ ໄດ້ເຫັນວ່າການແກ້ໄຂໄດ້ທັງໝົດແມ່ນ 62,232 ຄົນ, ຕົກເປັນເງິນ 998.74 ຕື້ກວ່າກີບ. ຍັງຄ້າງປະຕິບັດ 31,358 ຄົນ, ເຊິ່ງຕ້ອງໃຊ້ງົບປະມານຢູ່ 479 ພັນກວ່າຕື້ກີບ. ໃນນີ້ເງິນອຸດໜູນເທື່ອດຽວເສຍຊີວິດແມ່ນ 9,827 ຄົນ, ຕົກເປັນເງິນ 186.23 ຕື້ກີບ. ເງິນອຸດໜູນເທື່ອດຽວເສຍຊີວິດແມ່ນ 21,531 ຄົນ, ເປັນເງິນຢູ່ 293 ຕື້ກວ່າກີບ. ສະນັ້ນ ຕໍ່ຄຳຄິດຄຳເຫັນ ຄຳສະເໜີໃຫ້ລັດຖະບານສູ້ຊົນແກ້ໄຂນັ້ນ, ລັດຖະບານຂໍຮັບ ແລະ ຈະມອບໃຫ້ກະຊວງແຮງງານສະຫວັດດີການສັງຄົມ ສົມທົບກັບບັນດາແຂວງ ແລະ ພາກສ່ວນກ່ຽວຂ້ອງກວດກາ ແລະ ສັງລວມບັນຊີລາຍຊື່ລະອຽດຊັດເຈນ, ຕົກເປັນງົບປະມານເທົ່າໃດກໍຈະຕັດສິນໃຈແກ້ໄຂ. ເຊິ່ງໃນດ້ານຫຼັກການ ເຫັນວ່າການນຳໃຊ້ງົບປະມານເກີນແຜນ 2025 ກໍຈະໃຫ້ບຸລິມະສິດເນາະ ໃຫ້ແກ່ການປະຕິບັດນະໂຍບາຍດັ່ງກ່າວ. ກໍຄືເປັນແຜນວຽກຈຸດສຸມໜຶ່ງຂອງແຜນພັດທະນາແຮງງານສະຫວັດດີການສັງຄົມໃນ 5 ປີ ຄັ້ງທີ 10 ໄລຍະ 2026-2030 ສະເລ່ຍແລ້ວປະມານຢູ່ 6,000 ເຖິງ 6,500 ຄົນຕໍ່ປີເນາະ ໃນຈຳນວນທີ່ຍັງຄ້າງ ຕົກເປັນງົບປະມານກໍປະມານ 93 ເຖິງ 99 ຕື້ເນາະ ຕໍ່ປີ. ສຳລັບປີ 2026 ນີ້ ລັດຖະບານກໍໄດ້ຂຶ້ນແຜນໄວ້ແກ່ 6,500 ທ່ານ, ຕ້ອງການງົບປະມານຢູ່ 99.2 ຕື້ກີບ. ການຈັດສັນເງິນຂອງກະຊວງການເງິນເບື້ອງຕົ້ນແມ່ນປະມານ 25 ຕື້ກີບ ແລະ ສາມາດແກ້ໄຂໄດ້ 1,300 ທ່ານ. ສະນັ້ນ ລັດຖະບານຈະສືບຕໍ່ຈັດສັນງົບປະມານເພີ່ມເຕີມ ເພື່ອປຸກລະດົມ ແລະ ປຸກລະດົມສັງຄົມມີສ່ວນຮ່ວມ ພາຍໃຕ້ໂຄງການສະແດງຄວາມຮູ້ບຸນຄຸນກະຕັນຍູ ແລະ ຊ່ວຍເຫຼືອຜູ້ທີ່ມີຜົນງານຄຸນງາມຄວາມດີຕໍ່ປະເທດຊາດຕື່ມອີກ. ສາມ, ກ່ຽວກັບຄວາມກັງວົນ ແລະ ເປັນຫ່ວງເປັນໃຍຂອງບັນດາທ່ານສະມາຊິກສະພາແຫ່ງຊາດ ຕໍ່ກັບການຈະປັບຂຶ້ນດັດຊະນີເງິນເດືອນ, ເງິນນະໂຍບາຍຕ່າງໆຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ, ຄູອາຈານ, ພະນັກງານບຳນານ, ເຊິ່ງເຫັນວ່າເປັນຄວາມກັງວົນທີ່ຖືກຕ້ອງ, ເນື່ອງຈາກຜ່ານມາກໍມີປາກົດການຄືແນວນີ້ແທ້, ເຊິ່ງມີລັກສະນະຈິດຕະສາດສັງຄົມ. ແຕ່ເຖິງຢ່າງໃດກໍຕາມ, ລັດຖະບານກໍຂໍຢືນຢັນວ່າຈະມີການດັດປັບດັດຊະນີເງິນເດືອນ, ເງິນອຸດໜູນ, ເງິນນະໂຍບາຍນີ້ ແມ່ນມີຄວາມຈຳເປັນແທ້, ເນື່ອງຈາກຄ່າຄອງຊີບໃນປັດຈຸບັນກໍສູງ, ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ມີຄວາມເປັນຫ່ວງເນາະ ວ່າຈະກະທົບຕໍ່ກັບບັນຫາເງິນເຟີ້ຫຼືບໍ່. ສະນັ້ນ ການດັດປັບເງິນເດືອນໃນຄັ້ງນີ້ ເອີ້ນວ່າກະຄ່ອນຂ້າງເພີ່ມຂຶ້ນຫຼາຍກວ່າຜ່ານມາ, ເພາະເປັນການປັບດັດຊະນີເງິນເດືອນ ທັງເງິນອຸດໜູນ ແລະ ເງິນນະໂຍບາຍ. ສະນັ້ນ ອີງໃສ່ຄຳເຫັນຂອງສະມາຊິກສະພາແຫ່ງຊາດ, ລັດຖະບານກໍຈະມີມາດຕະການລະອຽດໃນການຄຸ້ມຄອງລາຄາສິນຄ້າ, ໂດຍສະເພາະແມ່ນສິນຄ້າທີ່ຈຳເປັນເນາະ ຕໍ່ການດຳລົງຊີວິດໃນປະຈຳວັນ ເປັນຕົ້ນ ເຂົ້າ, ຊີ້ນ, ປາ ແລະ ໄຂ່, ໃຫ້ບັນດາທ້ອງຖິ່ນເປັນເຈົ້າການນຳກັນຕື່ມ ແລະ ເອົາໃຈໃສ່ໃນການຈັດຕັ້ງປະຕິບັດຢ່າງເຂັ້ມງວດ ແລະ ມີມາດຕະການເດັດຂາດຕໍ່ຜູ້ທີ່ສວຍໂອກາດໃນການຂຶ້ນລາຄາສິນຄ້າແບບບໍ່ສົມເຫດສົມຜົນ. ນັບທັງເລື່ອງການແກ້ໄຂບັນດາປັດໄຈການຜະລິດ, ຕົ້ນທຶນການຜະລິດຕ່າງໆເນາະ, ເພາະລາຄາສິນຄ້າຕາມການສັງລວມລາຍງານຂອງພາກສ່ວນກ່ຽວຂ້ອງ ກໍແມ່ນເຫດຜົນໜຶ່ງກໍແມ່ນຕົ້ນທຶນເນາະ ໃນການຜະລິດ. ພ້ອມນັ້ນກໍຈະໄດ້ຄົ້ນຄວ້າກົນໄກການແຊກແຊງລາຄາເຂົ້າ, ລາຄາສິນຄ້າເນາະ ທີ່ຈຳເປັນຕື່ມອີກ ແລະ ກໍສະເໜີໃຫ້ສະມາຊິກສະພາແຫ່ງຊາດຊ່ວຍລັດຖະບານໃນການຕິດຕາມ ກວດການຳກັນໃນຕໍ່ໜ້າ. ທັງໝົດນັ້ນແມ່ນບາງເນື້ອໃນເນາະ ທີ່ຂ້າພະເຈົ້າຂໍຊີ້ແຈງ ແລະ ອະທິບາຍແລກປ່ຽນນຳກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນຄັ້ງນີ້. ໃນໂອກາດນີ້, ຕາງໜ້າລັດຖະບານ, ຂ້າພະເຈົ້າຂໍສະແດງຄວາມຂອບໃຈຢ່າງສູງ ແລະ ຂໍຮັບເອົາເນາະ ດ້ວຍຄວາມຈິງໃຈຕໍ່ການປະກອບຄຳຄິດຄຳເຫັນທີ່ເປັນຄຸນຄ່າ ແລະ ມີຄຸນປະໂຫຍດຂອງບັນດາທ່ານສະມາຊິກສະພາແຫ່ງຊາດ ຕໍ່ການບໍລິຫານ ການຄຸ້ມຄອງຂອງລັດຖະບານໃນໄລຍະຜ່ານມາ. ລັດຖະບານຈະຂໍນຳເອົາຄຳຄິດຄຳເຫັນໄປປຶກສາຫາລືຢ່າງເລິກເຊິ່ງ ແລະ ກຳນົດວິທີການລະອຽດໃນການແກ້ໄຂບັນດາຂໍ້ຄົງຄ້າງໃຫ້ຊັດເຈນ ແລະ ມີມາດຕະການທີ່ເຂັ້ມງວດ ເພື່ອແກ້ໄຂ ແລະ ສືບຕໍ່ນຳພາຊີ້ນຳການຈັດຕັ້ງປະຕິບັດຕົວຈິງໃຫ້ດີຂຶ້ນກວ່າເກົ່າ. ຂໍໃຫ້ບັນດາທ່ານສະມາຊິກສະພາ ທ່ານສະມາຊິກສະພາແຫ່ງຊາດ ສືບຕໍ່ຊ່ວຍຕິດຕາມ, ກວດກາ, ຮ່ວມແຮງຮ່ວມໃຈ ແລະ ສະໜັບສະໜູນລັດຖະບານໃນການປະຕິບັດໜ້າທີ່ວຽກງານຂອງຕົນ ເພື່ອຜ່ານຜ່າຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ແກ້ໄຂບັນດາປາກົດການຫຍໍ້ທໍ້ຕ່າງໆ ທີ່ເກີດຂຶ້ນໃນສັງຄົມໃຫ້ຫຼຸດໜ້ອຍຖອຍລົງ ແລະ ມີຜົນສຳເລັດຫຼາຍຂຶ້ນກວ່າເກົ່າ, ສອດຄ່ອງກັບຄວາມມຸ່ງມາດປາດຖະໜາຂອງປະຊາຊົນໃນທົ່ວປະເທດ. ມາຮອດນີ້ ການຊີ້ແຈງອະທິບາຍເພີ່ມເຕີມເນາະ ຕໍ່ຂໍ້ຊັກຖາມ ກໍຄືບັນຫາພົ້ນເດັ່ນທີ່ສະມາຊິກສະພາແຫ່ງຊາດໄດ້ຕັ້ງຂຶ້ນນັ້ນ ກໍຂໍສິ້ນສຸດພຽງເທົ່ານີ້. ຖ້າວ່າບັນດາທ່ານຄະນະປະທານສະມາຊິກສະພາແຫ່ງຊາດເນາະ ຫາກມີບັນຫາໃດສົນໃຈຕື່ມ, ຂ້າພະເຈົ້າກໍມີຄວາມຍິນດີເນາະ ຈະອະທິບາຍຊີ້ແຈງ ແລະ ຮັບເອົາບັນດາຄຳຄິດຄຳເຫັນດັ່ງກ່າວເນາະ. ຂໍເຊີນ, ຂໍຂອບໃຈ. ຂອບໃຈຕໍ່ຄຳຊີ້ແຈງຂອງທ່ານນາຍົກລັດຖະມົນຕີ. ເອົາ ມີຜູ້ໃດຖາມຕື່ມບໍ່? ສົນໃຈຫຍັງຕື່ມ ຫຼືບໍ່ທັນແຈ້ງ? ບົດສັງລວມນັ້ນສົມຄວນແນວໃດ? ເວົ້າໝົດແລ້ວເດ້. ເອົາ ທ່ານນາງວາລີ ສັ້ນໆເດີ 2 ນາທີເທົ່ານັ້ນ ເວລາກໍບໍ່ມີ. ຂອບໃຈທ່ານປະທານ. ຂ້າພະເຈົ້າບໍ່ແມ່ນຄຳຊັກຖາມເນາະ ແຕ່ວ່າເປັນຂໍ້ສະເໜີໃນນາມທີ່ທ່ານນາຍົກກໍເປັນຫົວໜ້າລັດຖະບານ. ຢາກມີຂໍ້ສະເໜີສອງຂໍ້. ໜຶ່ງແມ່ນຂໍໃຫ້ທ່ານນາຍົກເອົາໃຈໃສ່ແທ້ໆໃນເລື່ອງຂອງບັນຍາກາດຂອງການລົງທຶນ, ແວດລ້ອມຂອງການເຮັດທຸລະກິດ. ນະໂຍບາຍເຮົາມີ, ກົນໄກເຮົາມີ, ນິຕິກຳເຮົາດີເບິດ, ແຕ່ໃນພາກປະຕິບັດຕົວຈິງຍັງມີອຸປະສັກຫຼາຍ. ຂ້າພະເຈົ້າໄດ້ລົມກັບນັກລົງທຶນຕ່າງປະເທດ ແລະ ທັງພາຍໃນນີ້, ເຂົາເຈົ້າບໍ່ແມ່ນຢາກໄດ້ການຍົກເວັ້ນພາສີເປັນຫຼັກ, ແຕ່ເຂົາຢາກໄດ້ຄວາມສະດວກສະບາຍເປັນຫຼັກ, ເພາະວ່າທຸກຢ່າງເຫຼົ່ານີ້ເປັນຕົ້ນທຶນ. ເວລາເຂົາເຈົ້າໄປແຕ່ລະບ່ອນ ຂໍໃຫ້ມັນສະດວກສະບາຍວ່ອງໄວເນາະ, ເພາະວ່າຖ້າວ່າຈ່າຍເງິນເລັກເງິນນ້ອຍຕະຫຼອດນີ້ ມັນບໍ່ຮູ້ວ່າຕົ້ນທຶນມັນຊິຈົບຢູ່ໃສ. ອັນນີ້ແມ່ນສຽງຂອງຜູ້ລົງທຶນແທ້ໆເນາະ. ສະນັ້ນຂໍຝາກທ່ານນາຍົກ ເພາະວ່າຕ້ອງຊົມເຊີຍວ່າໃນໄລຍະຜ່ານມາພວກເຮົາກໍພະຍາຍາມແກ້ໄຂ, ແຕ່ໃນຕົວຈິງມັນຍັງມີ ຕັ້ງແຕ່ດ່ານມາຈົນຮອດແຕ່ລະບ່ອນທີ່ໄປຍື່ນເອກະສານ. ບໍ່ຢາກໃຫ້ໂຍນໝາກບານ ຄືໂຍນໄປໂຍນມາເນາະ. ອັນນີ້ຢາກໃຫ້ຂໍຝາກຂໍ້ທີໜຶ່ງ. ຂໍ້ທີສອງແມ່ນ ຂ້າພະເຈົ້າຢາກໃຫ້ທາງລັດຖະບານນີ້ຊອກຫາວິທີທາງແນວໃດທີ່ຈະເປັນກຳນົດ ເປັນກົນໄກມາດຕະການ ຫຼື ນະໂຍບາຍອີ່ຫຍັງຕ່າງໆ ກໍແລ້ວແຕ່ ບໍ່ຮູ້ຊິໃຊ້ຄຳສັບໃດເນາະ. ປັດຈຸບັນນີ້ເລື່ອງຄຳເຮົານີ້ນະ ທ່ານປະທານ, ໃນໂລກນີ້ແມ່ນກຳລັງ ທຸກປະເທດແມ່ນລະດົມເຂົ້າມາເປັນຄັງສຳລອງ ເນື່ອງຈາກຢາກໜີອັນເລື່ອງຂອງການ ອັນນະ ເຂົາເອີ້ນວ່າ ສົງຄາມການຄ້າລະຫວ່າງສອງມະຫາອຳນາດ. ເພາະສະນັ້ນທຸກຄົນນີ້ຫາເອົາຕົວລອດ ໂດຍອີງໃສ່ເປັນຄຳເປັນຫຼັກ ໃນການເປັນຄັງສຳຮອງ. ເພາະສະນັ້ນເຮົານີ້ນະມີທ່າແຮງຫຼາຍໂຕນີ້ ຢາກໃຫ້ປັບຈາກແຮ່ທີ່ເຮົາໄດ້ ອັນນະ ອະນຸຍາດໄປແລ້ວ ຖ້າເບິດບໍ່ໃຫ້ຕໍ່ ຫຼືອາດຈະເຈລະຈາກັນວ່າໃຫ້ເຂົາເຈົ້າຜະລິດແລ້ວຂໍເຮົາມາເປັນຄັງສຳຮອງເຄິ່ງໜຶ່ງ ແລ້ວໃຫ້ເຂົາເຈົ້າສົ່ງອອກເຄິ່ງໜຶ່ງ ຖ້າໂຕທີ່ມີແລ້ວ. ຖ້າໂຕບໍ່ມີແມ່ນຕໍ່ໄປນີ້ຢາກໃຫ້ເຮັດເປັນຄຳມາເປັນຄັງສຳຮອງຂອງເຮົາໃນອະນາຄົດ ໂຕນີ້ເນາະ. ອີກໂຕສຸດທ້າຍແມ່ນແຮ່ຫາຍາກ ທ່ານປະທານ. ໂຕນີ້ນີ້ຢາກໃຫ້ເຮົານີ້ມີສອງແຂວງ, ຂ້າພະເຈົ້າໄປຫາຂໍ້ມູນ ຢູ່ຫົວພັນກັບຊຽງຂວາງ ເຮົາມີແຮ່ຫາຍາກທີ່ສອງມະຫາອຳນາດຕໍ່ລອງກັນຢູ່ປັດຈຸບັນນີ້. ຢາກໃຫ້ສະຫງວນແທ້ໆໂຕນີ້. ໂຕໃດທີ່ມີແລ້ວ ຄັນບໍ່ໄດ້ ອັນນາ ເຂົາເອີ້ນວ່າບໍ່ໄດ້ມາດຕະຖານ ຄືໂອກາດ ອັນ ແຄນເຊິນສັນຍາເລີຍ ເພາະວ່າເຂົາເຈົ້າຜິດສັນຍາ ແລ້ວໃຫ້ສະຫງວນໄວ້ ແລ້ວຮັກສາໄວ້ເພື່ອເປັນການຕໍ່ລອງ ເປັນຊັບສິນຢູ່ໃນມື. ເພາະສະນັ້ນ ຂ້າພະເຈົ້າຍັງຢັ້ງຢືນວ່າ ໜີ້ສ່ຳນີ້ນະ ເຮົາແກ້ໄດ້ ຖ້າເຮົາບໍລິຫານຊັບສິນໃນມືຂອງພວກເຮົາຢ່າງມີປະສິດທິພາບ ແລະ ປະສິດທິຜົນ ແລະ ເສດຖະກິດຂອງລາວຫຼັງຈາກຫຼຸດໂຕນີ້ໄປແລ້ວ ປະຊາຊົນກໍຊິຢູ່ດີກິນດີ ລັດຖະບານກໍສາມາດຖົມຂຸມໄດ້ ອຸ້ມໄດ້ໃນລະດັບໜຶ່ງ. ມັນຕ້ອງໃຊ້ເງິນທາງ ເຈົ້າ ຂອບໃຈທ່ານປະທານ. ຄື ເອົາ ທ່ານນາງວັນນາ ສັ້ນໆເດີ 2 ນາທີ. ເຈົ້າ. ມີແຕ່ຜູ້ຍິງສົນໃຈຖາມ. ເອົາ ຂໍຮຽນທ່ານປະທານທີ່ເຄົາລົບ, ຮຽນທ່ານນາຍົກລັດຖະມົນຕີທີ່ເຄົາລົບຢ່າງສູງ. ຂ້າພະເຈົ້ານາງ ວັນນາ ພົມວິສອນ ສະມາຊິກສະພາແຫ່ງຊາດເຂດ 7 ຂໍສະເໜີເນາະ ຂໍສະເໜີຕໍ່ທ່ານນາຍົກ. ອັນທີໜຶ່ງນີ້ ຕໍ່ກັບຄຳຊີ້ແຈງຂອງທ່ານນາຍົກນີ້ກໍຊົມເຊີຍແລ້ວເນາະ ເຫັນອອກມາແຈ້ງທີ່ສຸດ ແລ້ວກໍມີຫຼາຍອັນທີ່ວ່າລັດຖະບານໄດ້ສຸມໃສ່ຊ່ວຍເນາະ ຕາມການເຫັນຂອງຜູ້ແທນພວກເຮົາແຕ່ລະເຂດເລືອກຕັ້ງ ໂດຍສະເພາະຂົງເຂດສຶກສາ. ແຕ່ວ່າຂ້າພະເຈົ້າຢາກສະເໜີເນາະວ່າ ຖ້າວ່າມີໂອກາດ ຢາກສະເໜີທ່ານນາຍົກຊ່ວຍເບິ່ງຕື່ມວ່າ ອັດຕາກິນອາຫານທ່ຽງຂອງເດັກນ້ອຍ ຈາກ 1000 ກີບມາເປັນ 5000 ກີບນີ້ກໍສູງແລ້ວ, ແຕ່ວ່າທຽບໃສ່ກັບໂຕທີ່ເຮົາອະນຸມັດໃຫ້ກັບນັກໂທດເນາະ ອັນນີ້ເພິ່ນກໍໄດ້ 10000 ກີບຕໍ່ວັນເນາະ, ສະນັ້ນທຽບນີ້ກໍຍັງບໍ່ທັນແທດເໝາະ, ຖ້າມີໂອກາດກໍຢາກໃຫ້ເບິ່ງຕື່ມ. ອັນສອງມານີ້ ເຮົາຢາກສະເໜີທ່ານນາຍົກເນາະ ຊ່ວຍພິຈາລະນາຄົ້ນຄວ້າງົບປະມານ ຊ່ວຍແຂວງໄຊຍະບູລີຂອງພວກເຮົາ ໃນການໂຄງການກໍ່ສ້າງໂຮງໝໍແຂວງໄຊຍະບູລີ ເຊິ່ງເປັນໂຮງໝໍໄລຍະ OB ເນາະ ນັ້ນ ມາປັດຈຸບັນນີ້ ການບໍລິການປະຊາຊົນນີ້ກໍຫຼາຍເນາະ ເຫັນວ່າໂຮງໝໍນີ້ຊຸດໂຊມຫຼາຍ. ປັດຈຸບັນໃນອົງການປົກຄອງແຂວງນີ້ໄດ້ມີທີ່ດິນແລ້ວ 8 ເຮັກຕາ ແລ້ວກໍໄດ້ຊົດເຊີຍປະຊາຊົນທີ່ຢູ່ໃນຫັ້ນແລ້ວ ແຕ່ວ່າບໍ່ມີງົບ ໃນຈຳນວນມູນຄ່າການກໍ່ສ້າງ 56 ກວ່າລ້ານໂດລາສະຫະລັດເນາະ. ອັນນີ້ເຮົາຢາກຂໍທ່ານຊ່ວຍເນາະ ເພາະວ່າໄດ້ 6-7 ປີແລ້ວ ສູ້ຊົນງົບປະມານມາຊ່ວຍໂຮງໝໍໂຕນີ້ບໍ່ມີເນາະ. ປະຊາຊົນພວກເຮົາກໍປິ່ນປົວຫຼາຍບ່ອນ ໄປຝັ່ງນັ້ນແດ່ ກໍເປັນອັນໜຶ່ງທີ່ວ່າເຮັດແນວຄິດປະຊາຊົນ. ອັນນີ້ຢາກຂໍຝາກທ່ານນາຍົກເນາະ ຢາກເປັນການສະເໜີເນາະ. ຂໍຂອບໃຈ. ເອົາ ຄືຊິໄດ້ເນາະ ເພາະວ່າເວລາກໍໝົດເທົ່ານີ້ໄດ໋. ທ່ານນາຍົກມີຫຍັງບໍ່ ຢາກເວົ້າຕື່ມອີກ ຢາກເນັ້ນຕື່ມອີກ? ເຊີນ. ເຈົ້າ ຂໍຂອບໃຈທ່ານປະທານ ຄະນະປະທານ ບັນດາທ່ານສະມາຊິກສະພາແຫ່ງຊາດ ແລະ ບັນດາທ່ານລັດຖະບານ. ກໍຂອບໃຈ ແລະ ຕໍ່ກັບຄຳເຫັນຄຳສະເໜີເພີ່ມເຕີມ ກໍຖືວ່າເປັນຄຳເຫັນທີ່ມີປະໂຫຍດຫຼາຍນະ ໂດຍສະເພາະວຽກການລົງທຶນ ເພາະຜ່ານຈາກການລະດົມທຶນການພັດທະນາ ກໍຄືທ່ານຊາບແລ້ວວ່າແມ່ນໄດ້ຈາກຂົງເຂດການລົງທຶນຂອງພາກເອກະຊົນ ກໍເປັນສ່ວນໃຫຍ່ໃນແຫຼ່ງທຶນທີ່ເຮົາພັດທະນາໃນປັດຈຸບັນນີ້. ສະນັ້ນ ຕໍ່ກັບບັນຫາທີ່ສະເໜີມານີ້ ລັດຖະບານເຫັນດີຮັບເອົາ ແລະ ກໍຈະໄດ້ເພີ່ມທະວີກົນໄກເນາະ ການຕິດຕາມກວດກາຊຸກຍູ້ຕື່ມ. ວ່າຜ່ານມາມັນກໍມີແນວນັ້ນແທ້ ວຽກຫຼົບໄປຫຼົບມາເນາະ ເຮັດໃຫ້ຄວາມຫຍຸ້ງຍາກຂອງຜູ້ລົງທຶນ ເສຍເວລາ ເສຍທັງທຶນຮອນຕ່າງໆ ອັນນີ້ກໍຊິໄດ້ມີການປັບປຸງ ຂໍຮັບເອົາ. ສ່ວນວ່າເລື່ອງຄັງສຳຮອງນີ້ກະ ຫຼືວ່າການລະດົມຄັບເນາະ ປັດຈຸບັນນີ້ລັດຖະບານກະມີນະໂຍບາຍແລ້ວ ໂດຍສະເພາະແມ່ນໄດ້ສ້າງຕັ້ງທະນາຄານຄຳຂຶ້ນ ກໍໝາຍວ່າຢາກເອົາຄຳຢູ່ເຮືອນຢູ່ຊານຕ່າງໆນີ້ແຫຼະ ໃນທົ່ວປະເທດພວກເຮົານີ້ ນັບທັງຂອງວິສາຫະກິດ ບຸກຄົນ ນິຕິບຸກຄົນຕ່າງໆນີ້ ເອົາມາລວມສູນຢູ່ນຳທະນາຄານຫັ້ນ ເພາະວ່າເຈົ້າຂອງຊັບສິນຄຳຫັ້ນກໍຈະໄດ້ດອກເບ້ຍອີກເດ້. ຄຳ ຄັນເຮົາຊື້ສ່ຳເກົ່າ ມັນກໍຢູ່ສ່ຳເກົ່າ ແຕ່ວ່າເອົາໄປໄວ້ໃນທະນາຄານ ຈະໄດ້ດອກເບ້ຍອີກ 2 ເປີເຊັນ. ຈາກການອອກໃບຢັ້ງຢືນຄຳຊັບສິນຂອງທ່ານຈາກທະນາຄານຄຳຫັ້ນ ໃບຢັ້ງຢືນດັ່ງກ່າວນີ້ ສາມາດເອົາໄປຄ້ຳທະນາຄານທຸລະກິດເນາະ ເພື່ອເອົາທຶນຮອນຈາກທະນາຄານທຸລະກິດໄປດຳເນີນທຸລະກິດ ຫຼືວ່າຂະຫຍາຍການຜະລິດຕື່ມອີກ. ສ່ວນວ່າການຍົກລະດັບມາດຕະຖານຄຳນີ້ ປັດຈຸບັນນີ້ກໍຄືຂ້າພະເຈົ້າໄດ້ລາຍງານແລ້ວໃນເບື້ອງຕົ້ນວ່າ ຈະຫັນພາກສ່ວນອຸດສາຫະກຳແຮ່ທາດນີ້ໄປສູ່ລົງເລິກເນາະ. ສະນັ້ນກໍຈະໄດ້ເນັ້ນໄປສູ່ການປຸງແຕ່ງເປັນໂລຫະເນາະ ເປັນເຄື່ອງສຳເລັດຮູບ ຫຼືວ່າສຳເລັດຮູບ. ສຳລັບປັດຈຸບັນນີ້ກໍທາງບໍລິສັດເປໂຕຣເທຣດເນາະ ກຳລັງກໍ່ສ້າງໂຮງງານຫຼອມຄຳເນາະ ເພື່ອຍົກລະດັບຄຳແທ່ງທີ່ຜະລິດໄດ້ຢູ່ໃນທົ່ວປະເທດນີ້ ຫຼືວ່າຄຳແທ່ງທີ່ປະຊາຊົນເຮົາຄອບຄອງນີ້ ແມ່ນເອົາມາປຸງແຕ່ງ ກັ່ນຕອງຕື່ມເນາະ ເພື່ອໃຫ້ເປັນຄຳມາດຕະຖານສາກົນນັ້ນແຫຼະ ຄືຄຳສະວິດບໍ ຫຼືວ່າຄຳດູໄບເນາະ ຕ່າງໆຫັ້ນ. ອັນນີ້ພວກເຮົາກໍຈະໄດ້ ເອີ້ນວ່າຄຳມາດຕະຖານສາກົນດັ່ງກ່າວນີ້ ກໍຈະສາມາດ ເອີ້ນວ່ານຳໃຊ້ເປັນຫຼັກຊັບເນາະ ຂອງປະເທດພວກເຮົາ. ນອກຈາກການເອົາເງິນຕາຕ່າງປະເທດເນາະ ຄືພວກເຮົາເອົາປັດຈຸບັນນີ້ ມີເງິນບາດ ເງິນໂດລາ ເງິນຢວນເປັນຄັງສຳຮອງ ແຕ່ຕໍ່ໄປກໍອາດຈະມີຄຳຕື່ມ. ບໍ່ສະເພາະແຕ່ເປັນເລື່ອງຄັງສຳຮອງເງິນຕາເນາະ ການສະສົມ ເອີ້ນວ່າ ຄັງສະສົມແຫ່ງຊາດເນາະ ທີ່ກະຊວງການເງິນໄດ້ຈັດສັນງົບປະມານໃນແຕ່ລະປີເນາະ ເພື່ອເປັນຄັງສະສົມຫັ້ນ ພວກເຮົາໄດ້ ຜ່ານມາແມ່ນເອົາເປັນເງິນກີບເນາະ ຕໍ່ໄປກໍຈະໄດ້ຊື້ເປັນຄຳໄວ້. ອັນນີ້ກໍເພື່ອ ສ່ວນວ່ານະໂຍບາຍຫັ້ນເນາະ ທີ່ບັນດາບໍລິສັດທີ່ຜະລິດຄຳນີ້ ຜ່ານມານີ້ກໍມີບໍລິສັດໃຫຍ່ກໍເປັນ ເຮົາຕໍ່ໃຫ້ຕື່ມ 2 ນາທີ. ຕໍ່ໃຫ້ຕື່ມ 2 ນາທີ ເອົາ ເຊີນເດ້. ຕໍ່ແລ້ວບໍ່? ຂໍອະນຸຍາດເວລາໜ້ອຍໜຶ່ງ. ຜ່ານມາມັນກໍມີຫຼາຍບໍລິສັດເນາະ ຜະລິດເລື່ອງຄຳ ແຕ່ວ່າບາງບໍລິສັດນີ້ກໍຜະລິດເປັນແທ່ງ ແຕ່ແທ່ງທີ່ເຂົາເຈົ້າຜະລິດໄດ້ຫັ້ນ ມັນບໍ່ເປັນມາດຕະຖານ ຄືໂຮງງານຫຼອມຄຳທີ່ທາງບໍລິສັດເປໂຕຣເທຣດເຮັດ. ສະນັ້ນກໍຈະໄດ້ລະດົມເຂົາເຈົ້າຫັ້ນເນາະ ເພື່ອເອົາເຂົ້າມາໂຮງງານຫຼອມ ແລ້ວຈຶ່ງສົ່ງອອກ ມັນຈະໄດ້ມີມູນຄ່າສູງ. ສ່ວນນັ້ນກໍພວກເຮົາກໍລະດົມໃຫ້ເຂົາເຈົ້າຂາຍຢູ່ພາຍໃນເນາະ ໂດຍແມ່ນຂາຍທະນາຄານແດ່ ຂາຍກະຊວງການເງິນແດ່ ຖ້າມີເງື່ອນໄຂ. ສ່ວນວ່າຈະກຳນົດໃຫ້ເຂົາເຈົ້າສະສົມຢູ່ໃນແນວໃດຫັ້ນ ກໍແມ່ນເຂົາສະສົມຜ່ານທະນາຄານ. ແຕ່ວ່າຜູ້ທີ່ເຂົາເຈົ້າລົງທຶນເລື່ອງແຮ່ທາດນີ້ ກໍນຳໃຊ້ງົບປະມານເງິນກູ້ຢືມຫຼາຍ ມັນກໍມີພັນທະໃນການຊຳລະສະສາງໜີ້ສິນຄືນກັບສະຖາບັນການເງິນເນາະ ທີ່ກູ້ເງິນມາລົງທຶນເລື່ອງແຮ່ທາດນັ້ນ. ສະນັ້ນເລື່ອງການສົ່ງອອກເປັນໂລຫະຄຳນີ້ ພວກເຮົາກໍຈະໄດ້ມີການເບິ່ງຕື່ມເນາະ. ອັນນັ້ນເລື່ອງຄຳກໍເຫັນດີແລ້ວວ່າ ຖ້າຢ່າງຄຳໃນຫຼາຍປະເທດນີ້ ເຂົາເຈົ້າກໍຫັນເອົາຄຳນີ້ເປັນຫຼັກຊັບເນາະ ໃນຂອບການຮ່ວມມືການຊຳລະສະສາງຕ່າງໆ. ສ່ວນວ່າທາງແຂວງໄຊຍະບູລີສະເໜີອັນນີ້ ເຫັນດີຮັບເອົາຄຳສະເໜີດັ່ງກ່າວ ແລະ ທາງລັດຖະບານຈະໄດ້ກວດກາພິຈາລະນາຄືນເນາະ ເງິນອັດຕາກິນຂອງເດັກນ້ອຍ ຫຼືວ່າການກໍ່ສ້າງສ້ອມແປງໂຮງໝໍຂອງແຂວງຫັ້ນເນາະ. ອັນນີ້ກໍມີກະຊວງກ່ຽວຂ້ອງມາຮ່ວມ ກໍຈະໄດ້ບັນທຶກ ແລະ ເອົາເຂົ້າແຜນ. ແນ່ນອນແລ້ວກໍຈະເບິ່ງນັບທັງງົບປະມານຂອງລັດເນາະ ສອງມັນກໍແມ່ນເງິນກູ້ຢືມເນາະ ຈາກສະຖາບັນການເງິນສາກົນເນາະ ເພື່ອຊ່ວຍເຫຼືອຕື່ມ. ຂ້າພະເຈົ້າຂໍມີຄຳເຫັນ